ສະບາຍດີທ່ານຜູ້ຊົມທີ່ເຄົາລົບທຸກໆທ່ານ. ທີ່ນີ້ສະຖານີ iFreedom TV ທຳການກະຈາຍສຽງຈາກເມືອງດາລັດ ຟອດເວີດ ລັດເທັກຊັສ ປະເທດສະຫະລັດອາເມລິກາ. ທ່ານຜູ້ຊົມທີ່ເຄົາລົບ, ກະມື້ນີ້ກະເປັນມື້ວັນອາທິດ December the 7 ປີ 2014 ທ່ານຜູ້ຊົມ. ກະມື້ນີ້ນີ້ກະເປັນເວລາປະມານ 10 ໂມງເຊົ້າ ທ່ານຜູ້ຊົມ, ອີງຕາມ Central Time ເວລາໃນສະຫະລັດອາເມລິກາ. ກະມື້ນີ້ນີ້ກະມີຂ່າວ ກະໃນຮອບສັບປະດາ ຫຼືວ່າຮອບອາທິດທີ່ຜ່ານມາ ທ່ານຜູ້ຊົມທີ່ເຄົາລົບ, ກະເກືອບວ່າເປັນເວີຊັນທີສາມແລ້ວພີ່ນ້ອງ. ເພາະຫຍັງ? ເພາະວ່າພາຍໃນອາທິດນີ້ນີ້ມີຂ່າວຫຼາຍຂ່າວວ່າຊັ້ນຊະ. ເພາະຫຍັງ? ເພາະວ່າກະເປັນວັນທີ 2 ທັນວາຂອງທາງຝ່າຍ ສປປ ລາວ ທີ່ເພິ່ນສະເຫຼີມສະຫຼອງກັນຢູ່ທາງວຽງຈັນພຸ້ນ. ແລ້ວບາດນີ້ນີ້ກະມີຫຼາຍອັນຫຼາຍແນວ, ປະຊາຊົນກະໃຊ້ຫຼາຍສິດຫຼາຍສຽງ, ແລ້ວກະມີຫຼາຍເລື່ອງຫຼາຍປະການ ກະທີ່ມີການ movement ຫຼືວ່າມີການເຄື່ອນໄຫວຢູ່ໃນທັງໃນ ແລະ ນອກປະເທດ. ອັນນີ້ນີ້ກະເລີຍວ່າເວີຊັນນີ້ກະເປັນເວີຊັນທີສາມ ເລື່ອງການຂ່າວຮອບສັບປະດາພາຍໃນອາທິດນີ້. ແນວໃດກໍຕາມ ທ່ານຜູ້ຊົມທີ່ເຄົາລົບ, ກະມື້ນີ້ຈະເປັນມື້ເຊົ້າຂອງມື້ວັນອາທິດ, ກະທຸກທ່ານທາງພາກຕາເວັນອອກໃນຕອນນີ້ນີ້ ພວກເພິ່ນກະຕຽມຊິຮັບປະທານອາຫານທ່ຽງແລ້ວ. ເຂດຢູ່ໃນແຖວພາກຕາເວັນຕົກ ຢູ່ໃນແຖວຄາລິຟໍເນຍ ຊີແອດເທິນ ອໍຣິກອນ ພວກເພິ່ນກະຄືຊິຢູ່ໃນເຂດອັນນັ້ນນະ ທີ່ວ່າພວກເພິ່ນກະກິນເຂົ້າເຊົ້າແລ້ວ ປັ້ນເຂົ້າເຊົ້າແລ້ວວ່າຊັ້ນຊະ, ກິນອາຫານທານກາເຟຮຽບຮ້ອຍແລ້ວ. ໃນຕອນນີ້ນີ້ກະມານັ່ງຟັງຂ່າວ, ລອງເບິ່ງດູທ່ານຜູ້ຊົມທີ່ເຄົາລົບ. ກະໃນຊົ່ວໂມງຕໍ່ໄປກະຊິແມ່ນເປັນຊົ່ວໂມງຂອງທ່ານ ດຣ ວົງສະຫວັນ, ເພິ່ນຊິມາເວົ້າເລື່ອງ ມາຮຽນຮູ້ກ່ຽວກັບປະຫວັດສາດຂອງພີ່ນ້ອງຊາວລາວເຮົາອີກ ທ່ານຜູ້ຊົມທີ່ເຄົາລົບ. ອັນນີ້ນີ້ກະເປັນເລື່ອງສຳຄັນ, ຖ້າເຮົາບໍ່ຮູ້ເລື່ອງທາງຫຼັງ ແລະ ເຮົາຈະມອງເຫັນທາງໜ້າບໍ່ໄດ້. ອັນນີ້ນີ້ກ່ອນເຮົາຊິຮູ້ຈັກທາງໜ້າ ຫຼື ຄວາມເປັນໄປທາງໜ້າ ເຮົາຕ້ອງຮູ້ເລື່ອງເກີດມາທີ່ຢູ່ທາງຫຼັງຂອງພວກເຮົາຫັ້ນ ມັນເປັນແນວໃດ. ອັນນີ້ບາງທ່ານເພິ່ນກະ ໂອ້ ຮູ້ແລ້ວຈັ່ງຊັ້ນ, ກະຮູ້ແລ້ວກະດີ, ແຕ່ວ່າອັນນີ້ນີ້ເຮົາກະ ເພາະວ່າມັນມີຫຼາຍເວີຊັນ ເລື່ອງປະຫວັດສາດກະໄດ້ ກະມີສາມ ມີສີ່ເວີຊັນ. ແລະ ບາດນີ້ຕັ້ງແຕ່ລະເວີຊັນຫັ້ນຈະໃຫ້ແມັດກັນກະບໍ່ແມັດ ຫຼືວ່າບໍ່ມີການຕົງກັນ. ບາງບ່ອນກະມີການຄາດເຄື່ອນ ຫຼືວ່າມີການທີ່ວ່າມັນມີການຜິດພ້ຽນກັນໜ້ອຍໜຶ່ງ ວ່າຈັ່ງຊັ້ນຊະ. ແຕ່ເຖິງແນວໃດກໍຕາມ ກະເພາະຫຍັງ? ເພາະວ່າພວກເຮົາຂາດກ່ຽວກັບເລື່ອງທີ່ວ່າສະບັບມູນເດີມ ທີ່ວ່າຄວາມເປັນປະຫວັດສາດຂອງລາວ ວ່າຄວາມເປັນມາເປັນແນວໃດຫັ້ນ, ເພາະວ່າພວກເຮົາຖືກທຳລາຍ ແລ້ວພວກເຮົາກະ ນັກວິທະຍາສາດ ຫຼືກະນັກຮຽນຮູ້ເກົ່າແກ່ຂອງພວກເຮົາກໍໄດ້ໄປຄົ້ນຄວ້າຈາກສະບັບໂນ້ນ ຈາກສະບັບນີ້ ແລ້ວກໍຈາກຜູ້ນັ້ນ ຈາກຜູ້ນີ້ ເອົາມາປະກອບໃສ່ກັນ ກໍມາສ້າງ ກໍເລີຍວ່າທຸກຢ່າງຫັ້ນ ກໍຈະໃຫ້ມັນ accurate ຫຼືວ່າໃຫ້ມັນຕົງເປະຫັ້ນ ກໍຄືຊິເປັນໄປໄດ້ຍາກ ເພາະວ່າສະບັບມູນເດີມຂອງພວກເຮົາຫັ້ນຕົກເຮ່ຍເສຍຫາຍໄປແລ້ວ ທ່ານຜູ້ຊົມທີ່ເຄົາລົບ. ຈັກໜ້ອຍພົບກັນໃນຊົ່ວໂມງຂອງທ່ານ ດຣ ວົງສະຫວັນ, ແຕ່ຕອນນີ້ ຂ້າພະເຈົ້າກະມີຂ່າວພິເສດ ແມ່ນຂ່າວທາງລາວໃນ. ພີ່ນ້ອງທີ່ເຄົາລົບ, ຕາມທຳມະດາແລ້ວ ຄືຂ້າພະເຈົ້າໄດ້ຮຽນໃຫ້ພີ່ນ້ອງຊາບໃນລາຍການຄັ້ງທີ່ແລ້ວວ່າ ຂ້າພະເຈົ້າສ່ວນຫຼາຍ ຂ້າພະເຈົ້າຢາກເອົາຂ່າວທາງລາວນອກຂອງພວກເຮົານີ້ ໄປແບ່ງປັນໃຫ້ພີ່ນ້ອງລາວໃນຫັ້ນໄດ້ເຫັນ. ໄດ້ເຫັນຄືແນວໃດ? ບໍ່ແມ່ນວ່າ ໂອ້ ພວກເຮົາຈະຕ້ອງຖ່າຍເອົາຕັ້ງແຕ່ຮູບປາຕີ້ ເອົາໄປລົງໃຫ້ພວກລາວໃນເບິ່ງ, ບໍ່. ຂ້າພະເຈົ້າຈະພະຍາຍາມກ່ຽວກັບເອົາຂ່າວເລື່ອງກ່ຽວກັບການທຳມາຫາກິນ, ການລ້ຽງຊີບ, ການໄປການມາ, ກ່ຽວກັບເລື່ອງຮີດຄອງປະເພນີ, ການນຸ່ງຖືອີ່ສັງຕ່າງໆ, ເລື່ອງການເວລາວ່າງເພິ່ນເຮັດແນວໃດຢູ່ທາງອາເມລິກາຂອງພວກເຮົາ, ເພິ່ນໄປ fishing, ເພິ່ນໄປ hunting, ເພິ່ນໄປເຮັດແນວໃດ, ເອົາໄປໂຊໃຫ້ພີ່ນ້ອງຂອງພວກເຮົາຢູ່ເມືອງລາວພຸ້ນເບິ່ງ. ແນວຄິດຂອງຂ້າພະເຈົ້າຈະເອົາຈັ່ງຊັ້ນ. ບາງທ່ານເຂົາສະເໜີຂ້າພະເຈົ້າມາວ່າ ຢາກໃຫ້ຂ້າພະເຈົ້ານີ້ໄປເອົາຂ່າວທາງລາວພຸ້ນມາປະກາດຢູ່ໃນນີ້ຫຼາຍໆ. ບໍ່ແມ່ນ. ຂ້າພະເຈົ້າຢາກເອົາຂ່າວທີ່ໃນອາເມລິກາພີ້ ຫຼືນອກປະເທດນີ້ ເອົາໄປປັນໃຫ້ພີ່ນ້ອງຄົນລາວພຸ້ນເບິ່ງ. ແນວຄິດຂອງຂ້າພະເຈົ້າຈັ່ງຊັ້ນ. ແຕ່ເຖິງແນວໃດກໍຕາມ ທ່ານຜູ້ຊົມທີ່ເຄົາລົບ, ແຕ່ໃນຕອນນີ້ພວກເຮົາມີຂ່າວທາງໃນເພິ່ນອອກມາ, ກໍພວກເຮົາຫັ້ນກະໄດ້ເອົາມາແບ່ງມາປັນ ປັນພີ່ປັນນ້ອງຟັງຮ່ວມກັນວ່າເປັນແນວໃດ. ກ່ອນອື່ນມື້ນີ້ນີ້ ພວກເຮົາຫັ້ນຈະໄປຫາຂ່າວເລື່ອງກ່ຽວກັບເລື່ອງມີການປະຕິສັງຂອນ ຂອງຫໍພະແກ້ວ ທ່ານຜູ້ຊົມທີ່ເຄົາລົບ ໃນຊ່ວງໄລຍະທີ່ຕົ້ນເດືອນຂອງເດືອນທັນວາ ຫຼືວ່າເດືອນ 12 December ທີ່ຜ່ານມານີ້ ເພິ່ນເອງຫັ້ນກະມີພິທີທີ່ວ່າພວກເພິ່ນຈະໄດ້ບວງສວງ ຫຼືວ່າທຳໃຫ້ຖືກຕາມພິທີ ເພື່ອຈະມີການພິທີສັງຂອນ ຫຼືວ່າການທີ່ວ່າພວກເພິ່ນຈະສ້ອມແປງຫໍພະແກ້ວ ຢູ່ໃນນະຄອນຫຼວງວຽງຈັນ ທ່ານຜູ້ຊົມທີ່ເຄົາລົບ. ອັນນີ້ນີ້ພວກເຮົາກະໄປເບິ່ງພ້ອມໆກັນພີ່ນ້ອງ. ອັນນີ້ກະຄືທາງຫໍພະແກ້ວຢູ່ທີ່ນະຄອນຫຼວງວຽງຈັນ ທ່ານຜູ້ຊົມ. ພວກເພິ່ນກະໄດ້ມີຕົ້ນມີຫຍັງ ເພິ່ນກະໄດ້ໄປທຳພິທີຂໍສົມມາ ແລະອີ່ສັງຕ່າງໆ. ຕອນນີ້ພວກທ່ານໄດ້ເຫັນຢູ່ໃນອັນນັ້ນນະ ຂ້າງໜ້າຂອງຫໍພະແກ້ວ ກະເປັນສະຖານທີ່ນັ່ງຂອງແຂກຜູ້ທີ່ຈະມາຮ່ວມທຳບຸນ ເພື່ອຈະໄດ້ຂໍອະນຸຍາດ ຫຼືວ່າຂໍສົມມາພວກເພິ່ນ ສິ່ງສັກສິດຢູ່ໃນຫັ້ນ ເພື່ອຈະໄດ້ມີການພິທີສັງຂອນ ຫຼືວ່າການສ້ອມແປງຫໍພະແກ້ວຫຼັງທີ່ຢູ່ໃນວຽງຈັນນີ້ ຈັ່ງຊັ້ນ ທ່ານຜູ້ຊົມທີ່ເຄົາລົບ. ອັນນີ້ນີ້ພີ່ນ້ອງກະຊິໄດ້ເຫັນວ່າພວກເພິ່ນຫັ້ນໄດ້ຕຽມພົມ ຕຽມຫຍັງ ເພາະວ່າເພິ່ນຊິທຳພິທີສາສະໜາ. ທ່ານຜູ້ຊົມທີ່ເຄົາລົບ ກະພີ່ນ້ອງກະອາດຈະໄດ້ເຫັນ ເພິ່ນກະໄດ້ມີ ອັນນີ້ນີ້ກະເປັນຖ່າຍອອກຈາກດ້ານທາງຂ້າງ ທ່ານຜູ້ຊົມທີ່ເຄົາລົບ ຢູ່ໃນຫໍພະແກ້ວ. ໂອເຄ ອັນນີ້ນີ້ກະເປັນດ້ານສະຫຼຽງ ຄືຊິແມ່ນ ໂອ້ ແມ່ນລະ ຢູ່ທາງຝັ່ງດ້ານທາງແມ່ນ້ຳຂອງ ຖ່າຍເຂົ້າໄປ ຖ່າຍປິ່ນໄປທາງພາກຕາເວັນອອກສຽງໃຕ້ ວ່າຊັ້ນຊະ. ຕອນນີ້ນະ ພວກທ່ານເຫັນຮູບໃນຕອນນີ້. ອັນນີ້ນີ້ກະອາດຈະເປັນແຈໜຶ່ງຂອງຫໍພະແກ້ວ ທ່ານຜູ້ຊົມທີ່ເຄົາລົບ. ພວກທ່ານກະຈະເຫັນບາດຂອງພະສົງທີ່ ຫຼືວ່າເປັນບາດຂອງວັດ ຄິດວ່ານະ ທ່ານຜູ້ຊົມ. ແຕ່ຄັນບາດພະສົງນີ້ກະຄ່ອນຂ້າງໃຫຍ່. ອັນນີ້ກະອາດຈະເປັນອັນນາບາດອັນນາຂອງທາງວັດ ຈະເປັນບາດທີ່ເພິ່ນເອງໄປສະເພາະທຳກິດຈະກຳອີ່ສັງຕ່າງໆ ຂອງການ donation ບໍ ຫຼືວ່າການໃສ່ບາດໃນພິທີຕ່າງໆຂອງທາງຫໍພະແກ້ວ ພີ່ນ້ອງ. ເພາະວ່າຄັນວ່າເປັນບາດພະສົງອາດຈະເປັນບາດນ້ອຍກວ່ານີ້. ໂອເຄ ອັນນີ້ນີ້ກະຄືດ້ານໜ້າ ຖ່າຍເຂົ້າໄປທີ່ພີ່ນ້ອງໄດ້ເຫັນນີ້ກະຄືເປັນຕົ້ນວ່າເພິ່ນເອງຫັ້ນກະໄດ້ທຳ ເອົາຕັ່ງນັ່ງ ເພິ່ນກະມາຈັດແຈງລຽງທັງສອງຟາກຂ້າງ ແລ້ວກະມີພົມສີແດງທີ່ພວກເພິ່ນຈະໄດ້ຕຽມພິທີສາສະໜາ ເພື່ອຈະໄດ້ສ້ອມແປງ ຫຼືພິທີສັງຂອນຂອງທາງຝ່າຍຫໍພະແກ້ວ ທ່ານຜູ້ຊົມທີ່ເຄົາລົບ. ອັນນີ້ນີ້ກະຄືວ່ານັ້ນແຫຼະ ຂ້າພະເຈົ້າກະເຂົ້າໃຈຢູ່ ຖ້າຫາກວ່າຄັນວ່າບໍ່ມີການສ້ອມແປງ ບໍ່ມີການບູລະນະ ກະທຸກຢ່າງກະສາມາດອາດຈະມີການຖືກຫັກ ຫຼືວ່າຖືກເພພັງ ຫຼືມ້າງເພໄດ້ ທ່ານຜູ້ຊົມທີ່ເຄົາລົບ. ອັນນີ້ນີ້ບໍ່ວ່າຢູ່ບ່ອນສະຖານທີ່ແຫ່ງໃດລະ ພວກເຮົາຈະຕ້ອງມີການບູລະນະ ມີການສ້ອມແປງ ເພື່ອໃຫ້ມີການ ຂອງທີ່ພວກເຮົາຮັກ ແລະ ຫວງແຫນຫັ້ນ ໄດ້ຢູ່ຄົງຄູ່ກັບບ້ານເມືອງຂອງພວກເຮົາຫຼາຍຮ້ອຍຫຼາຍພັນປີຕໍ່ໄປໃນພາຍພາກໜ້າ. ພວກເຮົາຈະຕ້ອງໄດ້ດູແລ ຖ້າບໍ່ດູແລກະຄືວ່າແຫຼະ ມັນກະຈະຕ້ອງຫັກ ຈະຕ້ອງພັງ ຈະຕ້ອງເພລົງ. ແຕ່ວ່າອັນນີ້ນີ້ກະໃນຊ່ວງໄລຍະຍຸກໃດຍຸກນັ້ນ ກະໝາຍຄວາມວ່າທຸກສິ່ງທຸກຢ່າງຫັ້ນ ຜູ້ໃດທີ່ໄດ້ມີໂອກາດໄດ້ດູແລ ຫຼືວ່າຜູ້ໃດຢູ່ໃກ້ຫັ້ນ ກະຈະຕ້ອງໄດ້ເບິ່ງແຍງວ່າສິ່ງໃດທີ່ວ່າຈະສົມຄວນວ່າ ໂອ້ ວ່າຈະມີການສ້ອມແປງ ອັນນີ້ນີ້ສົມຄວນ ບາງບ່ອນບໍ່ສົມຄວນທີ່ໃດຫັ້ນ ກະສຸດແລ້ວຕັ້ງແຕ່ວ່າທາງຝ່າຍເອັນຈິເນຍຂອງພວກເພິ່ນຈະຕ້ອງໄດ້ໄປດູແລທາງດ້ານນີ້ ທ່ານຜູ້ຊົມທີ່ເຄົາລົບ. ເຖິງແນວໃດກໍຕາມ ບັດນີ້ນີ້ກະພວກເຮົາຈະມາເວົ້າເຖິງເລື່ອງຂ່າວຂອງພີ່ນ້ອງລາວໃນຂອງພວກເຮົາ ທ່ານຜູ້ຊົມທີ່ເຄົາລົບ. ອັນນີ້ນີ້ກະມີພີ່ນ້ອງລາວໃນຂອງພວກເຮົາຫຼາຍທ່ານທີ່ພວກເພິ່ນໄດ້ພະຍາຍາມອອກມາໃຊ້ສິດໃຊ້ສຽງ ວ່າມີຫຼາຍເລື່ອງຫຼາຍຢ່າງຫຼາຍອັນຫຼາຍແນວ ທີ່ທາງຝ່າຍພີ່ນ້ອງປະຊາຊົນຄົນລາວຂອງພວກເຮົາບໍ່ພໍອົກພໍໃຈກັບເຫດການທີ່ຜ່ານມາຂອງການບໍລິຫານບ້ານເມືອງຂອງພັກຂອງລັດ. ອັນນີ້ນີ້ກະທາງຂ້າພະເຈົ້າເອງໄດ້ໄປ ເກັບກຳເອົາຈາກທີມງານຢູ່ທີ່ເຟສບຸກ ທ່ານຜູ້ຊົມທີ່ເຄົາລົບ. ເວລາຂ້າພະເຈົ້າໄປເຫັນຢູ່ໃນເຟສບຸກແລ້ວ ເພິ່ນກໍເປີດລົງໃນສະຖານທີ່ສາທາລະນະແລ້ວ ບາງວິດີໂອຄລິບເພິ່ນກໍລົງໄປເຖິງເຟສບຸກ ຢູທູບແລ້ວ ແລະເພິ່ນກໍລົງໃນເຟສບຸກຄລິບອີກ ແລະບາດນີ້ຂ້າພະເຈົ້າໄປເຫັນແລ້ວ ຂ້າພະເຈົ້າກໍຄິດວ່າເປັນເລື່ອງທີ່ດີທີ່ເອົາມາໂຊໃຫ້ສາທາລະນະຊົນ ແລະຄົນທົ່ວໄປທົ່ວໂລກຮັບຮູ້ວ່າ ປະຊາຊົນຄົນລາວເຮົາໃນຊົ່ວໂມງນີ້ ມື້ນີ້ ນາທີນີ້ ປະຊາຊົນຄົນລາວຢູ່ໃນປະເທດລາວ ຫຼືວ່າຢູ່ນອກປະເທດລາວ ເພິ່ນຄິດແນວໃດຕໍ່ອຳນາດການປົກຄອງຂອງ ສປປ ລາວ ວ່າດີພຽງພໍແລ້ວບໍ່? ເດັ່ນພຽງພໍແລ້ວບໍ່? ຮັ່ງມີສົມບູນພູນສຸກດັ່ງທີ່ເພິ່ນໄດ້ກ່າວມາຫັ້ນ ມັນແມ່ນແທ້ຫຼືບໍ່? ໃຫ້ພີ່ນ້ອງໄປຟັງຮ່ວມກັນ ທ່ານຜູ້ຊົມທີ່ເຄົາລົບ. ອັນນີ້ນີ້ບໍ່ແມ່ນຂ້າພະເຈົ້າເວົ້າ, ໃຫ້ຟັງເບິ່ງສຽງພໍ່ແມ່ພີ່ນ້ອງປະຊາຊົນ ຜູ້ຢູ່ທາງໃນຫັ້ນເປັນຜູ້ເວົ້າ ແລະເພິ່ນເວົ້າແນວໃດ ຟັງພ້ອມກັນພີ່ນ້ອງ. ແຕ່ວ່າເຖິງແນວໃດກໍຕາມ ກະເຣດຢູ່ໃນເກນຂອງອັນ TV-G ເດີພີ່ນ້ອງເດີ. ບໍ່ແມ່ນວ່າເປັນ R ດອກ, ບໍ່ແມ່ນວ່າເປັນອັນ PG-13 ອັນນີ້ແປວ່າເປັນ G. ແຕ່ວ່າເຖິງແນວໃດກໍຕາມ ເພິ່ນລົງແນວໃດ ຂ້າພະເຈົ້າຫັ້ນກະເອົາຄລິບຫັ້ນມາລົງແນວນັ້ນ. ຂ້າພະເຈົ້າບໍ່ມີການຕັດ ແລະບໍ່ມີການເຊັນເຊີປະການໃດ, ບໍ່ມີການຕັດ ບໍ່ມີການຕໍ່. ເພິ່ນລົງແນວໃດ ຂ້າພະເຈົ້າກໍຈະລົງແນວນັ້ນ ເພື່ອໃຫ້ພີ່ນ້ອງໄດ້ເຫັນ ແລະພີ່ນ້ອງເປັນຜູ້ສະຫຼຸບໃຫ້ຂ້າພະເຈົ້າຟັງ. ບໍ່ແມ່ນໃຫ້ຂ້າພະເຈົ້າສະຫຼຸບໃຫ້ພີ່ນ້ອງຟັງ ບໍ່ແມ່ນເດ້, ໃຫ້ພວກທ່ານສະຫຼຸບໃຫ້ຂ້າພະເຈົ້າຟັງວ່າເປັນແນວໃດ. ປະຊາຊົນລາວເຮົາເພິ່ນຈຶ່ງວ່າຈັ່ງຊີ້, ເພິ່ນຈຶ່ງເຮັດຈັ່ງຊີ້, ເພິ່ນຄິດຈັ່ງຊີ້ ແລະເປັນຫຍັງເພິ່ນຈຶ່ງເວົ້າຈັ່ງຊີ້. ໂອເຄ ອັນນີ້ນີ້ກໍໃຫ້ພີ່ນ້ອງໄດ້ຟັງສຽງຂອງທາງພໍ່ແມ່ພີ່ນ້ອງປະຊາຊົນຄົນລາວຂອງພວກເຮົາຢູ່ທາງຫຼວງພະບາງ ເພິ່ນເວົ້າແນວໃດ ຟັງພ້ອມກັນພີ່ນ້ອງ. ສະບາຍດີເນາະ, ສະບາຍດີພໍ່ແມ່ພີ່ນ້ອງປະຊາຊົນລາວທຸກຄົນເນາະ. ອັນນີ້ຄົນຫຼວງພະບາງໂດຍກົງເນາະ, ບໍ່ແມ່ນຄົນເຈັກ ບໍ່ແມ່ນຄົນແກ້ວ ບໍ່ແມ່ນຄົນຫວຽດຫຍັງດອກເນາະ, ກໍເປັນຄົນລາວ ລູກຫຼານພັກປະຊາຊົນປະຕິວັດລາວແຫຼະເນາະ. ມື້ອື່ນກະຊິເປັນວັນຊາດ ວັນທີ 2 ທັນວາແລ້ວເນາະ, ຄົບຮອບໝູນວຽນມາ 39 ປີເນາະ. ແຕ່ວ່າການປ່ຽນແປງມາໄດ້ 39 ປີນະ, ຂ້າພະເຈົ້າເຂົ້າໃຈວ່າແມ່ນຢູ່ເນາະ, ການປ່ຽນແປງມັນກະປ່ຽນຈິງເນາະ, ແຕ່ປ່ຽນ ເຂົາເອີ້ນວ່າປ່ຽນລະບົບການປົກຄອງຈາກປະຊາທິປະໄຕ ຫຼືວ່າຄົນລາວເຮົາເອີ້ນວ່າລາຊາປະຊາທິປະໄຕຊະເນາະ, ປ່ຽນມາຈາກມາເປັນຄອມມູນິດ ຫຼືວ່າເປັນຜະເດັດການຄອມມູນິດເນາະ, ເປັນນັ້ນແຫຼະ ຕາມທີ່ເວົ້າໄປແຫຼະ. ເພາະສະນັ້ນ ຄວາມຮູ້ສຶກວ່າການປ່ຽນມາເປັນວັນທີ 2 ທັນວາ ປີ 1975 ມາຮອດມື້ອື່ນນີ້ກໍ 39 ປີນີ້, ຖາມວ່າປະເທດເຮົານີ້ ມັນປ່ຽນໄປຮອດໃສແລ້ວເນາະ? ບໍ່ວ່າຊິເປັນຄວາມຈະເລີນໃນຕົວຢ່າງເນາະ, ຫົນທາງເປັນແນວໃດເນາະ? ຫົນທາງຢູ່ໃນລາວມັນກະບໍ່ຈັກເສັ້ນ, ນັບເສັ້ນກໍຍັງໄດ້ເນາະ. ເປັນຫຍັງຖະໜົນຫົນທາງນີ້ ເປັນຫຍັງຄືບໍ່ປູຢາງເນາະ? ຂ້າພະເຈົ້າຢາກເວົ້າທຸກເສັ້ນເນາະ. ເວົ້າງ່າຍໆ ຢ່າໄປເວົ້າທາງອື່ນຊະ, ຖະໜົນຫົນທາງຢູ່ແຂວງອື່ນ ເວົ້າວຽງຈັນເນາະ. ຖະໜົນຫົນທາງຢູ່ວຽງຈັນນີ້ ໃນເມືອງນີ້ອາດຊິດີເນາະ, ໃນເມືອງນີ້ອາດຊິດີ ແລ້ວກະ ແຕ່ວ່າຄັນໄປແຖວນອກນີ້ກະເປັນຂີ້ຝຸ່ນຄືເກົ່າເນາະ. ທີ່ຢາກໃຫ້ ທີ່ມາເວົ້ານີ້ບໍ່ໄດ້ຂາຍໜ້າເນາະ, ຄັນເອົາຄວາມຈິງມາເວົ້ານີ້ຫາວ່າຂາຍໜ້າລັດຖະບານລາວເນາະ. ອັນນີ້ກໍບໍ່ໄດ້ຂາຍໜ້າເນາະ, ແຕ່ວ່າເອົາຄວາມຈິງມາເວົ້າເນາະ. ສອງ ໂຮງໝໍ, ໂຮງໝໍເຮົານີ້ມັນເປັນແນວໃດເນາະ? ປະຊາຊົນເຈັບໄຂ້ໄດ້ປ່ວຍ ຍາມກາງຄ່ຳກາງຄືນເນຍ ໂທຫານາຍໝໍເນຍ ໄປໂຮງໝໍເນຍ ເຮັດໄດ້ບໍ່ເນາະ? ທັນໃຈເນາະ, ບໍລິການຕະຫຼອດ 24 ຊົ່ວໂມງມີບໍ່ເນາະ? ສາມ ໂຮງຮຽນທີ່ທັນສະໄໝເນາະ. ຢາກຝາກບອກວ່າ ຄັນບອກວ່າໂຮງໝໍທີ່ທັນສະໄໝ ແລະ ເປັນຫຍັງຄົນລາວເຮົາທີ່ມີເງິນມີທອງເນາະ, ເອົາເວົ້າງ່າຍໆວ່າ ຄົນທີ່ມີເງິນມີທອງ ຫຼື ຄົນໃນພັກປະຊາຊົນປະຕິວັດລາວຫັ້ນນະ ມີເງິນເນຍ ເປັນຫຍັງຄືຂ້າມໄປຮັກສາຢູ່ໄທ ຫຼື ຢູ່ໂຮງໝໍຢູ່ໄທ? ເປັນຫຍັງຄືບໍ່ຮັກສາຢູ່ລາວ? ຄັນບອກວ່າປະເທດເຮົານີ້ຈະເລີນ ໂຮງໝໍຈະເລີນ ການສຶກສາເນາະ, ການສຶກສານີ້ກໍບອກຊື່ໆວ່າເປັນຫຍັງວ່າປະເທດລາວເຮົານີ້ຈະເລີນ, ແຕ່ວ່າລູກຫຼານຂອງຕົວເອງເນາະ ຂອງພັກປະຊາຊົນປະຕິວັດລາວ, ລູກຫຼານຂອງ ບໍ່ວ່າຊິເປັນຈຸມມາລີ, ຄຳໄຕ, ທອງສິງ, ໄພ ໃຜກໍແລ້ວແຕ່ເນາະ. ຄັນວ່າປະເທດລາວຈະເລີນ ເປັນຫຍັງຄືບໍ່ສົ່ງລູກຫຼານເຈົ້າຂອງຮຽນຢູ່ລາວ? ເປັນຫຍັງຄືສົ່ງໄປຮຽນຢູ່ໂລກເສລີເນາະ? ເປັນຫຍັງເຮົາຄືບໍ່ເວົ້າຄວາມຈິງເນາະ? ໂອເຄເນາະ ອັນນີ້ກໍກັບມາໃນເລື່ອງການປົກຄອງເນາະ. ການປົກຄອງໃນລາວນີ້ ສິ່ງທີ່ຂ້າພະເຈົ້າຕ້ອງການນີ້ ບໍ່ວ່າຊິປ່ຽນ ບໍ່ວ່າຊິປົກຄອງກັນແບບລະບົບໃດ ລະບົບຄອມມູນິດ ຫຼືວ່າລະບົບປະຊາທິປະໄຕ ແຕ່ສິ່ງທີ່ຂ້າພະເຈົ້າຕ້ອງການນີ້ກໍຄືຄວາມຈະເລີນ. ຄວາມຈະເລີນແນວໃດເນາະ? ປະຊາຊົນມີຢູ່ມີກິນເນາະ ຜູ້ເປັນນາຍຄູ ເປັນນາຍໝໍເນາະ ມີເງິນລ້ຽງລູກ ກຸ້ມລູກ ມີເງິນເກັບໄວ້ຍາມກິນ ເວລາເຖົ້າເວລາແກ່ເນາະ. ອັນນີ້ໄດ້ຍິນວ່າ 3 ເດືອນນີ້ເງິນເດືອນອອກເທື່ອໜຶ່ງວ່າຊັ້ນເດ. ໂອ້ ມັນຄືເປັນແນວນັ້ນ? ເຂົາເອີ້ນວ່າເງິນເດືອນ ຫຼືເງິນ 3 ເດືອນກໍບໍ່ຮູ້ເນາະ. ແລ້ວວັນເສົາ ວັນທີ 2 ທັນວານີ້ ຂ້າພະເຈົ້າຢາກຝາກບອກວ່າ ໜຶ່ງເນາະ ພັກປະຊາຊົນປະຕິວັດລາວຕອບໄດ້ບໍ່ເນາະ ເງິນເດືອນນີ້ຊິໃຫ້ໄດ້ທຸກເດືອນ ແລ້ວເພີ່ມເງິນເດືອນໃຫ້ໄດ້ບໍ່ເນາະ? ສອງ ພາຍໃນ 4 ປີ ໃຜມາເປັນລັດຖະບານ ຫຼືໃຜມາເປັນນາຍົກກໍແລ້ວແຕ່ເນາະ ໂຮງຮຽນໂຮງໝໍນີ້ທັນສະໄໝຂຶ້ນບໍ່ເນາະ? ຕ່າງພາຍພິບຕາພາຍໃນ 4 ປີບໍ່? ສາມ ຖະໜົນຫົນທາງທຸກເສັ້ນນີ້ປູຢາງໝົດບໍ່? ອັນນີ້ຂ້າພະເຈົ້າຢາກຝາກຖາມເນາະ. ແລ້ວກໍໜຶ່ງວ່າ ການທີ່ຄົນທີ່ມາເປັນນາຍົກເນີ້ຍ ເປັນຫຍັງຄືບໍ່ເອົາຄົນນອກ? ເປັນຫຍັງຄືຕ້ອງເປັນຄົນພັກປະຊາຊົນປະຕິວັດລາວຢ່າງດຽວເນາະ? ເປັນຫຍັງຄືບໍ່ເອົາຄົນນອກມາເປັນນາຍົກເນາະ? ທັງໆທີ່ຄົນນອກເນີ້ຍມີຄວາມຮູ້ຄວາມສາມາດຫຼາຍເນາະ. ຂ້າພະເຈົ້າບໍ່ໄດ້ດູຖູກເດ້ ເອົາຄົນທີ່ບໍ່ຈົບປະລິນຍາຕີ ວິໄສທັດເນີ້ຍ ຄວາມເປັນຜູ້ນຳເນີ້ຍ ໃນເວທີສາຍຕາໂລກເນີ້ຍ ມາເປັນຜູ້ນຳນີ້ ຄັນຖ້າພວກເຈົ້າຄິດວ່າມີການສຶກສາ ພວກເຈົ້າທີ່ອາຍເດ້. ເອົາຕົວຢ່າງໃຫ້ເຫັນເນີ້ຍ ຈຸມມະລີເນີ້ຍ ໄປໃຫ້ສຳພາດນັກຂ່າວຈີນເນີ້ຍ ເຈົ້າຈັບເຈ້ຍເນີ້ຍໄປອ່ານເນີ້ຍ ຖາມວ່າ ຄັນວ່ານັກຂ່າວເນີ້ຍມັນຖາມນອກເໜືອຄຳຖາມທີ່ບໍ່ຢູ່ໃນເຈ້ຍເຈົ້າທີ່ເຈົ້າຕຽມມານີ້ ເຈົ້າຊິຕອບເຂົາໄດ້ບໍ່? ອັນນີ້ກໍຢາກຝາກໄວ້ເນາະ. ແລ້ວກໍທີ່ເວົ້າມານີ້ຄົນລາວແທ້ໆເນາະ ບໍ່ແມ່ນຄົນໄທດອກເນາະ ບໍ່ແມ່ນຄົນໄທດອກ ແລ້ວກໍບໍ່ແມ່ນຜູ້ຂາຍຊາດເນາະ. ອັນນີ້ຢາກຝາກບອກເລີຍເນາະ. ແລ້ວຄົນລາວທີ່ອອກມາເວົ້ານີ້ ເວົ້າເປັນສຳນຽງຄົນໄທ ກໍຫາວ່າຂາຍຊາດເປັນຄົນໄທ. ແລ້ວຄົນລາວນະ ຫຼືວ່າຜູ້ນຳຈຸມມະລີນະ ເວົ້າພະຍາຍາມອອກສຽງຫວຽດນາມນະ ຖາມວ່າເປັນຄົນລາວ ຫຼືເປັນຄົນຫວຽດນາມ ຫຼືວ່າເປັນຄົນແກ້ວເນາະ. ອັນນີ້ຢາກຝາກໄວ້ແນວນີ້ເນາະ. ໂອເຄເນາະ ມື້ນີ້ກໍຂໍຂອບໃຈຫຼາຍເນາະ. ມື້ໜ້າອາດຊິມີຕໍ່ໄປເນາະ. ເອົາ ຂໍຂອບໃຈເນາະ ສະບາຍດີເນາະ. ເປັນຈັ່ງໃດທ່ານຜູ້ຊົມທີ່ເຄົາລົບ? ອັນນີ້ເປັນສຽງຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວທີ່ຢູ່ໃນປະເທດ ເວົ້າມື້ວັນທີ 1 ທີ່ຜ່ານມານີ້ເອງ ກ່ອນວັນທີ 2 ວັນຊາດຂອງ ສປປ ລາວ. ອັນນີ້ຄືສຽງຂອງປະຊາຊົນທາງໃນອອກມາແລ້ວ ທ່ານຜູ້ຊົມທີ່ເຄົາລົບ. ຄືເປັນຕົ້ນວ່າຈະໃຫ້ປະຊາຊົນຄິດແນວໃດ? ຄືດັ່ງທີ່ຂ້າພະເຈົ້າເວົ້າແລ້ວເວົ້າອີກ ທ່ານຜູ້ຊົມທີ່ເຄົາລົບ, ບໍ່ແມ່ນວ່າເຮົາຫາເລື່ອງ, ຄວາມຈິງກໍຕ້ອງມີຄວາມຈິງ. ເຮົາຊິໄປຕົວະກັນຮອດມື້ໃດ? ປະຊາຊົນເຂົາບໍ່ໄດ້ໂງ່ຄືຕັ້ງແຕ່ເກົ່າແລ້ວ. ເທັກໂນໂລຊີຂອງພວກເຮົາໃນສະໄໝນີ້ໄປກວ້າງໄປໄກ ແລະກໍໄປໄວອີກດ້ວຍ. ແລະມານີ້ນີ້ ໝາຍຄວາມວ່າປະຊາຊົນເຂົາມີຄຳຖາມຂຶ້ນມາແລ້ວ ເຫັນໄໝ? ເຂົາເຈົ້າກໍພະຍາຍາມຖາມພັກແລະລັດ ເປັນແນວໃດຈຶ່ງເປັນແນວຊີ້? ແລ້ວກໍພວກພໍ່ແມ່ພີ່ນ້ອງປະຊາຊົນເຂົາເຈົ້າກໍເວົ້າເລື່ອງຖະໜົນຫົນທາງ ພວກທ່ານກໍໄດ້ຍິນ ນັບເສັ້ນກໍຍັງໄດ້. ເວົ້າເລື່ອງໂຮງໝໍ ມີບໍ່ບໍລິການຕະຫຼອດ 24 ຊົ່ວໂມງ? ເວົ້າເລື່ອງການສຶກສາ ເມືອງລາວ ລູກຫຼານເຈົ້ານາຍຂອງພັກຂອງລັດສົ່ງຮຽນໂລກເສລີທັງໝົດ ແລະປະຊາຊົນບໍ່ມີໂອກາດໄດ້ຮຽນ. ພວກທ່ານຟັງເອົາ ທ່ານຜູ້ຊົມ. ອັນນີ້ຄືສຽງປະຊາຊົນທາງໃນປະເທດ ວ່າເຂົາເຈົ້າອຸກອັ່ງແໜ້ນໃຈຂະໜາດໃດ. ບໍ່ແມ່ນພວກເຮົານີ້ໄປຫາເລື່ອງໃສ່ ບໍ່, ບັນຫາມັນມີແທ້ໆຢູ່ໃນລາວຫັ້ນນະ ທ່ານຜູ້ຊົມທີ່ເຄົາລົບ. ບັດນີ້ນີ້ຄລິບຕໍ່ໄປ ທ່ານຜູ້ຊົມ, ຂ້າພະເຈົ້າຈະໃຫ້ພີ່ນ້ອງໄດ້ຟັງພ້ອມກັນກັບທາງສຽງຂອງພວກເພິ່ນ. ອັນນີ້ອາດຈະເປັນພີ່ນ້ອງຄົນລາວຂອງພວກເຮົາທີ່ໄປທຳມາຫາກິນຢູ່ໃນທາງຝັ່ງຂອງປະເທດໄທ. ແຕ່ວ່າເຖິງແນວໃດກໍຕາມ, ຟັງພ້ອມໆກັນ ທ່ານຜູ້ຊົມ. ຂໍສະບາຍດີທຸກທ່ານເນາະ. ສຳລັບມື້ນີ້ກະວັນທີ 3 ທັນວາ ປີ 2014 ເວລາ 5 ໂມງແລງ ພວມເລີກຈາກວຽກມາຂະໜ້ອຍ ກະເລີຍນັ່ງເບິ່ງໂທລະທັດນີ້ແຫຼະ ນັ່ງເບິ່ງຊ່ອງລາວເຮົາແດ່ ຊ່ອງໄທນຳຈັ່ງຊີ້ນະ ກະເລີຍເຫັນທ່ານນາຍົກເຮົາເນາະ ບໍ່ວ່າຊິເປັນທ່ານ ທອງສິງ ທຳມະວົງ ຫຼືວ່າຊິເປັນປະທານປະເທດລາວເຮົາເນາະ ທ່ານ ຈູມມາລີ ໄຊຍະສອນເນາະ ເພິ່ນເປີດຫ້ອງວ່າການເນາະ ຫຼືວ່າທີ່ຫ້ອງທຳການລັດຖະບານນີ້ລະ ເຊີນນັກການທູດແຕ່ລະປະເທດປະຈຳຢູ່ໃນລາວໃຫ້ເຂົ້າຮັບຟັງ. ເພິ່ນຊິຖະແຫຼງຜົນງານໃນແຕ່ລະປີເນາະ ໃຫ້ຕ່າງຊາດໄດ້ຮັບຮູ້ນຳຫັ້ນນະ. ເພາະວ່າໃນແຕ່ລະປີເນາະ ຄົບຮອບຫຼັງວັນຊາດທີ 2 ທັນວາປຸບຈັ່ງຊີ້ນະ ລັດຖະບານລາວເຮົາກະຊິປະກາດ ແລ້ວກະຖະແຫຼງຜົນງານໃຫ້ຕ່າງຊາດໄດ້ຮັບຮູ້ນຳຫັ້ນນະ. ຫຼັງຈາກທີ່ເບິ່ງເນາະ ຂ້ານ້ອຍກະເລີຍເກີດຄວາມສົງໄສ ແລ້ວກະຄຶດຢາກຮູ້ຢາກເຫັນນະ ໃນຖານະເຮົາເປັນແບບວ່າ ເຮົາເປັນປະຊາຊົນລາວຄົນໜຶ່ງເນາະ ຂ້ານ້ອຍເນາະ ກະເລີຍຢາກຮູ້ຢາກເຫັນວ່າ ຢາກຮູ້ວ່າລັດຖະບານລາວເຮົານີ້ ເພິ່ນຊິຖະແຫຼງຜົນງານອີ່ຫຍັງແດ່ນະ. ເພາະວ່າໃນຖານະປະຊາຊົນເນາະ ເຮົາອີງຕາມແບບວ່າສະພາບເສດຖະກິດ ຫຼືວ່າຊີວິດການເປັນຢູ່ຂອງຄົນລາວເຮົາ ຢູ່ໃນປະເທດລາວເຮົາຊຸມື້ນີ້ເນາະ ຊີວິດການເປັນຢູ່ເຮົາກະຄືຈັ່ງວ່າຍັງທຸກຍາກ ຍັງລຳບາກຂາດເຂີນເນາະ. ຖະໜົນຫົນທາງເຮົາກະຍັງເປັນຂຸມເປັນບໍ່ ຫຼາຍໆຢ່າງບໍ່ທັນໄດ້ເຂົ້າໄປແກ້ໄຂຈາກພາກລັດແຖວບ້ານນອກ ແຖວຊົນນະບົດເນາະ. ຄັນວ່າເງິນເດືອນຄູ ເງິນເດືອນຕຳຫຼວດ ຫຼືວ່າທະຫານ ຢູ່ແຖວຕ່າງແຂວງກະຄືຈັ່ງວ່າຈົ່ມກັນຢູ່ວ່າ 2-3 ເດືອນຈັ່ງອອກເທື່ອໜຶ່ງ. ເງິນເດືອນຄູກະ 2-3 ເດືອນອອກເທື່ອໜຶ່ງ ກະບໍ່ທັນໄດ້ຮັບການແກ້ໄຂຫັ້ນນະ. ແລ້ວເຮົາກະເລີຍຢາກຮູ້ວ່າ ລັດຖະບານລາວເຮົານີ້ເພິ່ນຊິຖະແຫຼງຜົນງານໃຫ້ນັກການທູດແຕ່ລະປະເທດຟັງນີ້ ຜົນງານກ່ຽວກັບອີ່ຫຍັງຫັ້ນນະ. ເຮົາກະເລີຍຢາກຮູ້ຊື່ໆເນາະ ກະຄືຊິບໍ່ຜິດເນາະ ໃນແບບວ່າປະຊາຊົນຢາກຮູ້ຊື່ໆເນາະ. ແລ້ວກະສຳລັບເຮັດຄລິບວິດີໂອນີ້ຂຶ້ນມາ ກະຄືວ່າແທ້ທີ່ຈິງແລ້ວເນາະ ກະມີຈຸດປະສົງກະຄືວ່າ ຢາກວິພາກວິຈານເນາະ ຫຼືວ່າຢາກສະແດງຄວາມຄິດເຫັນໃນຖານະເຮົາເປັນປະຊາຊົນຄົນລາວຄົນໜຶ່ງ. ຢາກເວົ້າເລື່ອງທີ່ລັດຖະບານລາວເຮົານີ້ເພິ່ນອອກກົດໝາຍເນາະ ຫຼືວ່າມີນະໂຍບາຍນີ້ໃຫ້ຊາວຕ່າງຊາດ ຫຼືວ່ານັກລົງທຶນຕ່າງຊາດນີ້ສາມາດຊື້ທີ່ດິນໄດ້ຢູ່ໃນປະເທດລາວເຮົາ ຫຼືວ່າເປັນເຈົ້າຂອງທີ່ດິນໄດ້ຢູ່ໃນປະເທດລາວເຮົາ ແຕ່ວ່າຕ້ອງຊື້ກັບລັດຖະບານແຕ່ພຽງຜູ້ດຽວເທົ່ານັ້ນຫັ້ນນະ. ສຳລັບຂ້າພະເຈົ້າເອງເນາະ ກະຄິດ ກະເຂົ້າໃຈຢູ່ດອກວ່າ ລັດຖະບານລາວເຮົານີ້ເພິ່ນມີຈຸດປະສົງກະຄືວ່າຢາກກະຕຸ້ນເສດຖະກິດຢູ່ໃນປະເທດລາວເຮົານີ້ໃຫ້ດີຂຶ້ນເນາະ ແລ້ວກະຢາກດຶງດູດເອົານັກລົງທຶນ ຫຼືວ່ານັກທຸລະກິດຕ່າງປະເທດນີ້ເຂົ້າໄປລົງທຶນຢູ່ໃນປະເທດລາວໃຫ້ຫຼາຍຂຶ້ນ. ແຕ່ວ່າສຳລັບຂ້າພະເຈົ້າຄິດວ່າເນາະ ນະໂຍບາຍນີ້ນີ້ ເປັນນະໂຍບາຍທີ່ສ້າງຄວາມເສຍຫາຍໃຫ້ກັບປະຊາຊົນ ແລະ ກັບຊາດຢ່າງມະຫາສານ ບໍ່ສາມາດປຽບທຽບເປັນເງິນຄຳໄດ້ນັ້ນ. ເພາະວ່ານະໂຍບາຍໃຫ້ຕ່າງຊາດມາເປັນເຈົ້າຂອງທີ່ດິນໄດ້ຢູ່ໃນປະເທດລາວເຮົານີ້ ມາຊື້ທີ່ດິນໄດ້ຢູ່ໃນປະເທດລາວເຮົານີ້ ນອກຈາກບໍ່ເກີດປະໂຫຍດກັບຄົນລາວ ແລະ ປະເທດຊາດແລ້ວນະ ມັນຍັງສຸ່ມສ່ຽງຊິເຮັດໃຫ້ຄົນລາວເຮົານີ້ ປະຊາຊົນລາວເຮົານີ້ ສູນເສຍທີ່ດິນໃຫ້ກັບຊາວຕ່າງຊາດຫຼາຍຂຶ້ນ ແລະ ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນລາວເຮົານີ້ລຳບາກ ກະຄືວ່າຖືກໄລ່ທີ່ທຳກິນ ໄລ່ທີ່ດິນທີ່ດອນ ໄລ່ໜີຈາກທີ່ເຮັດກິນຂອງຊາວບ້ານນັ້ນແຫຼະ ເອົາໄປໃຫ້ນັກທຸລະກິດ ຫຼືວ່າຊາວຕ່າງຊາດທຳທຸລະກິດເນາະ. ຂ້ານ້ອຍຄິດວ່າມັນເປັນສິ່ງທີ່ບໍ່ຖືກຕ້ອງເນາະ ແລ້ວກະບໍ່ເກີດປະໂຫຍດກັບຄົນລາວແທ້ຈິງນະ. ເພາະວ່າຕາມ ຫຼັງຈາກທີ່ອອກນະໂຍບາຍນີ້ແລ້ວເນາະ ຂ້ານ້ອຍກະ ຫຼືວ່າປະຊາຊົນຄົນລາວເຮົານີ້ກະໃຫ້ ຫຼືວ່າພາກລັດເຮົາໃຫ້ຄິດເບິ່ງວ່າ ມີນັກລົງທຶນຈາກແຖວຢູໂຣບ, ອາເມລິກາ, ຝຣັ່ງເສດ, ເຢຍລະມັນ, ອອສເຕຣເລຍ ຫຼັ່ງໄຫຼເຂົ້າປະເທດລາວເຮົາຫຼາຍຂຶ້ນບໍ່ ໄປທຳທຸລະກິດຢູ່ໃນລາວເຮົານະ? ກະຄືຈັ່ງບໍ່ຄ່ອຍມີຫຼາຍເນາະ ມີໜ້ອຍທີ່ສຸດນະ. ສ່ວນຫຼາຍກະມີ ກະຄືວ່າຊິເປັນປະເທດຈີນ, ປະເທດຫວຽດນາມ ທີ່ໄປລົງທຶນຢູ່ໃນປະເທດລາວເຮົາກະສ່ວນໜຶ່ງຫັ້ນນະ. ແຕ່ຢາກໃຫ້ສັງເກດ ຫຼືວ່າຄິດເບິ່ງວ່າ ບໍ່ວ່າຈີນ ຫຼື ຫວຽດນາມນີ້ ເຂົາເຈົ້າໄປລົງທຶນຢູ່ໃນປະເທດລາວເຮົາອະ ແທ້ 100% ຫຼືບໍ່ ໃນຄວາມຄິດເຂົາ ຫຼືວ່າຈຸດປະສົງເຂົານະ. ຕາມທີ່ເຮົາເຫັນເນາະ ຫຼືວ່າພັກລັດກໍຄືຊິເຫັນຢູ່ນຳກັນເນາະ ສ່ວນຫຼາຍຄົນຈີນ ຫຼືຫວຽດນາມ ກໍມີແຕ່ຂົນເອົາຊັບສົມບັດຂອງຊາດລາວເຮົານີ້ແຫຼະ ຫຼືວ່າຂົນເອົາໄມ້ໃນບ້ານເຮົານີ້ແຫຼະ ກັບເຂົ້າສູ່ປະເທດເຂົານະ. ກໍຢ່າງທີ່ຊາວບ້ານແຖວບ້ານນອກຊົນນະບົດເຫັນນັ້ນແຫຼະ ຕື່ນເຊົ້າມາກໍເຫັນແຕ່ຄົນຈີນ ຄົນຫວຽດນາມ ຂົນແຕ່ລົດໄມ້ທ່ອນຫຼາຍຮ້ອຍ ຫຼາຍຮ້ອຍຄັນອອກນອກປະເທດເຮົາ. ຖະໜົນຫົນທາງທີ່ພັກລັດສ້າງໄວ້ ວ່າສ້າງໄວ້ເພື່ອພັດທະນາປະເທດແຖວບ້ານນອກຊົນນະບົດນະ ໄປສ້າງໄວ້ແຖວຊາຍແດນຫວຽດນາມ ແຖວຊາຍແດນຈີນນະ ຈົນເຮັດໃຫ້ປະຊາຊົນຄິດວ່າສ້າງຖະໜົນນີ້ສ້າງເພື່ອໃຫ້ຄົນຈີນ ຄົນຫວຽດນາມລຳລຽງ ຫຼືວ່າຂົນເອົາໄມ້ເຮົານີ້ລະອອກນອກປະເທດ. ຄືບໍ່ເຫັນໄປສ້າງຢູ່ໃນເຂດຕົວເມືອງ, ບໍ່ສ້າງຖະໜົນຫົນທາງຢູ່ໃນຕົວເມືອງ, ຢູ່ໃນຕ່າງແຂວງນະ, ໄປສ້າງຖະໜົນກໍຕ້ອງໄປສ້າງຢູ່ໃນທີ່ທີ່ມີຄົນຢູ່ເນາະ, ບໍ່ແມ່ນວ່າໄປສ້າງຢູ່ໃນປ່າໃນເຂົາ, ສ້າງຢູ່ແຖວຊາຍແດນ ເພື່ອໃຫ້ຄົນຈີນ ຄົນຫວຽດນາມນີ້ຂົນເອົາໄມ້ ຈົນຖະໜົນຫົນທາງເຮົານີ້ພັງເພໝົດ. ຖະໜົນຫົນທາງນີ້ກໍສ້າງຂຶ້ນມາໂດຍພາສີຂອງພີ່ນ້ອງປະຊາຊົນ. ເປັນຫຍັງບໍ່ໄປສ້າງໃຫ້ຢູ່ໃນແຖວໝູ່ບ້ານທີ່ມີປະຊາຊົນຄົນລາວເຮົາຢູ່? ເປັນຫຍັງຈັ່ງໄປສ້າງໃຫ້ຢູ່ບ່ອນຄົນບໍ່ຢູ່ຫັ້ນນະ, ບ່ອນແຖວຊາຍແດນທີ່ຫວຽດນາມກັບຈີນຂົນໄມ້ຫັ້ນນະ? ຄັນວ່າຖະໜົນຫົນທາງເພພັງຂຶ້ນມາ ກໍເກັບເງິນນຳປະຊາຊົນນີ້ລະ, ພາສີປະຊາຊົນນີ້ລະເປັນຄົນໄປສ້າງຫັ້ນນະ. ອັນນີ້ກໍຢາກໃຫ້ລັດຖະບານເຮົາຄິດເບິ່ງວ່າມັນແມ່ນແທ້ບໍ່ນະ ຫຼືວ່າລັດຖະບານລາວເຮົາຊິບໍ່ມີນະໂຍບາຍໃຫ້ຫວຽດນາມກັບຈີນຕັດໄມ້ຢູ່, ແຕ່ວ່າຄັນຫວຽດນາມຈີນຕັດໄມ້ ລັດຖະບານລາວເຮົາກໍຕ້ອງເຂົ້າໄປແກ້ໄຂ, ບໍ່ແມ່ນອອກມາແກ້ໂຕວ່າບໍ່ມີນະໂຍບາຍໃຫ້ຕ່າງຊາດຕັດໄມ້ ທຳລາຍປ່າຈັ່ງຊີ້ນະ. ມັນເປັນໜ້າທີ່ຂອງພັກລັດຫັ້ນນະ. ແລ້ວກະປະຊາຊົນກໍຄືຊິບໍ່ຕ້ອງການການແກ້ຕົວຂອງພັກລັດວ່າບໍ່ມີນະໂຍບາຍຈັ່ງຊັ້ນຈັ່ງຊີ້ຫັ້ນນະ. ບໍ່ມີນະໂຍບາຍກໍແມ່ນ, ແຕ່ວ່າຕ້ອງເຂົ້າໄປແກ້ໄຂ ເພາະວ່າເປັນໜ້າທີ່ຂອງພັກລັດເຮົາ ທີ່ຈະປົກປັກຮັກສາປະເທດຊາດ ແລະ ຊີວິດການເປັນຢູ່ຂອງປະເທດລາວເຮົາ, ລັດຖະບານກໍຕ້ອງເຂົ້າໄປແກ້ໄຂຫັ້ນນະເນາະ. ແຕ່ວ່າສຳລັບສ່ວນຕົວຂ້າພະເຈົ້າເອງເນາະ, ຄັນເວົ້າເລື່ອງນະໂຍບາຍນີ້ ຂ້ານ້ອຍກໍມີຄວາມຄິດ ແລ້ວກໍຢາກແນະນຳເນາະ, ຢາກສະແດງຄວາມຄິດເຫັນ ກໍຄືວ່າ ການທີ່ນັກລົງທຶນແຖວຢູໂຣບ ຫຼື ອາເມລິກາ ນອກຈາກຈີນກັບຫວຽດນາມ ເປັນຫຍັງເຂົາຈັ່ງບໍ່ຢາກໄປລົງທຶນຢູ່ໃນປະເທດລາວເຮົາ? ຢາກໃຫ້ລັດຖະບານຄິດວ່າ ແລ້ວກໍຢາກໃຫ້ປະຊາຊົນລາວເຮົາຄິດວ່າ ເປັນຫຍັງເຂົາຈັ່ງບໍ່ຢາກໄປລົງທຶນ? ກໍຍ້ອນວ່າລະບົບການເມືອງ ການປົກຄອງຂອງປະເທດລາວເຮົານີ້ແຫຼະ ເປັນລະບອບຄອມມິວນິດ, ລັດຖະບານກຸມອຳນາດແຕ່ພຽງພັກດຽວ, ມີສິດແຕ່ພຽງຜູ້ດຽວ, ແລ້ວກະການບໍລິຫານປະເທດລາວເຮົານີ້ ມັນບໍ່ໂປ່ງໃສ. ພີ່ນ້ອງປະຊາຊົນຄົນລາວ ຫຼືວ່າຕ່າງຊາດ ເຂົາບໍ່ສາມາດກວດສອບໄດ້ວ່າລັດຖະບານລາວເຮົາໂກງຈັ່ງໃດ ເຮັດຈັ່ງໃດແດ່ໃນການບໍລິຫານປະເທດ, ບໍ່ສາມາດຮັບຮູ້ນຳໄດ້. ແລ້ວກະໃນເມື່ອການບໍລິຫານປະເທດຂອງລັດຖະບານລາວເຮົາບໍ່ໂປ່ງໃສ, ບໍ່ສະອາດ, ບໍ່ສາມາດຕວດສອບໄດ້, ຖາມວ່ານັກລົງທຶນແຖວຢູໂຣບ ອາເມລິກາ ເຂົາເຈົ້າຊິກ້າເອົາເງິນຫຼາຍຮ້ອຍລ້ານ ຫຼາຍພັນຕື້ ໄປລົງທຶນຢູ່ໃນປະເທດລາວເຮົາບໍ່? ເຂົາກະຢ້ານສຸ່ມສ່ຽງ ຢ້ານຖືກໂກງຈາກຄົນໃນພັກໃນລັດນີ້ແຫຼະ ໄປບີບໄປຄັ້ນເຂົາ, ເພາະວ່າລະບົບການເມືອງການປົກຄອງກະຍັງບໍ່ໃຫ້ປະຊາຊົນຮັບຮູ້ນຳຢູ່ແລ້ວ, ລະຕ່າງຊາດຊິສາມາດຮັບຮູ້ນຳໄດ້ບໍ່ນະ? ເຂົາກະບໍ່ເກີດຄວາມເຊື່ອໝັ້ນ, ເຂົາກະບໍ່ກ້າຊິໄປລົງທຶນຢູ່ໃນບ້ານເຮົາເນາະ. ອັນນີ້ນີ້ເປັນສິ່ງທີ່ຂ້ານ້ອຍຢາກແນະນຳວ່າ ມັນເປັນແບບນີ້ເນາະ. ຂ້ານ້ອຍຄິດວ່າຕໍ່ໃຫ້ລັດຖະບານລາວເຮົາປະກາດອອກນະໂຍບາຍເພື່ອດຶງດູດໃຫ້ນັກລົງທຶນເຂົ້າໄປລົງທຶນຢູ່ໃນປະເທດລາວ, ປະກາດຮອດຂາຍທັງປະເທດລາວອະ, ນັກລົງທຶນກໍບໍ່ໄປລົງທຶນຢູ່ໃນປະເທດລາວຫຼາຍຫຼອກ ແຖວຢູໂຣບ ອາເມລິກາ, ເພາະວ່າມັນບໍ່ໄດ້ກ່ຽວກັບວ່າເຮົາຊິປະກາດຂາຍຊັບສົມບັດຂອງຊາດໃຫ້ຕ່າງຊາດ ແລ້ວຄິດວ່າຕ່າງຊາດຊິໄປລົງທຶນໃນລາວ. ມັນບໍ່ແມ່ນເດ້. ເຮົາຕ້ອງຄິດເບິ່ງວ່າການປົກຄອງເຮົາເທົ່ານັ້ນ ບໍ່ໂປ່ງໃສ, ບໍ່ສະອາດ, ບໍ່ສາມາດຕວດສອບໄດ້. ຖ້າການເມືອງການປົກຄອງເຮົາບໍລິຫານ, ລັດຖະບານບໍລິຫານປະເທດສະອາດໂປ່ງໃສ, ປະຊາຊົນຄົນໃນຊາດ ແລະ ຕ່າງຊາດສາມາດຕວດສອບໄດ້, ນັກລົງທຶນຫຼັ່ງໄຫຼເຂົ້າບ້ານເຮົາຢ່າງແນ່ນອນ. ເຂົາຫາຍກັງວົນ, ບໍ່ຢາກກັງວົນເລື່ອງອີ່ຫຍັງ. ໃຫ້ສັງເກດເບິ່ງປະເທດພະມ້າເນາະ, ເມື່ອກ່ອນບໍ່ມີນັກລົງທຶນເດ້ ເຂົ້າໄປລົງທຶນຢູ່ໃນປະເທດພະມ້າ. ເມື່ອກ່ອນເຂົາປົກຄອງຢູ່ໃນລະບອບຄອມມິວນິດພຽງພັກດຽວນະ, ລັດຖະບານຄວບຄຸມອຳນາດເນາະ. ຕ່າງຊາດກໍຢ້ານລຶກລັບແລ້ວ, ບໍ່ກ້າຊິໄປລົງທຶນແລ້ວ. ມີຫຍັງຂຶ້ນມາ ລັດຖະບານກໍໃຊ້ແຕ່ປືນ ໃຊ້ແຕ່ອຳນາດນີ້ແຫຼະໄປຂົ່ມຂູ່ທຸລະກິດຂອງເຂົາຫັ້ນນະເນາະ. ເຂົາເຈົ້າກໍຄິດຈັ່ງຊັ້ນຫັ້ນນະ. ແຕ່ວ່າຫຼັງໆມາ ປະເທດພະມ້າເຂົາເຈົ້າເປີດປະເທດໃຫ້ຕ່າງຊາດ ຫຼືວ່າໃຫ້ປະຊາຊົນຄົນໃນຊາດມີສ່ວນຮ່ວມໃນການບໍລິຫານປະເທດ ແລະ ໃຫ້ມີຫຼາຍພັກການເມືອງ ແລະ ສາມາດກວດສອບໄດ້ທັງໃນປະເທດ ແລະ ນອກປະເທດ ຕວດສອບການບໍລິຫານປະເທດຂອງພັກລັດໄດ້ນະ. ຕ່າງຊາດກໍຫຼັ່ງໄຫຼເຂົ້າໄປລົງທຶນຢູ່ໃນປະເທດເຂົານະ. ອັນນີ້ສິ່ງທີ່ເວົ້າມານີ້ ຄືຢາກປຽບທຽບໃຫ້ຟັງຊື່ໆວ່າ ອັນໃດທີ່ມັນດີ. ຄັນຂ້ານ້ອຍເວົ້າຜິດ ກໍບໍ່ຕ້ອງເອົາໄປເກັບຄິດ ແລະ ໄປແກ້ໄຂດອກ. ຄັນຂ້ານ້ອຍເວົ້າຖືກ ກໍຢາກລົບກວນ ຫຼືວ່າຢາກຂໍຄວາມກະລຸນາເນາະ ໃຫ້ນຳໄປປັບປຸງ ແລະ ແກ້ໄຂ ໃນຖານະຂ້ານ້ອຍກໍເປັນປະຊາຊົນຄົນລາວຄົນໜຶ່ງຄືກັນເນາະ. ຂໍຂອບໃຈເນາະ. ຄັບ ທ່ານຜູ້ຊົມທີ່ເຄົາລົບ, ອັນນັ້ນກໍເປັນສຽງຂອງພໍ່ແມ່ພີ່ນ້ອງປະຊາຊົນລາວໃນອີກທ່ານໜຶ່ງ. ກໍໃຫ້ພີ່ນ້ອງຟັງເອງ ແລະ ພີ່ນ້ອງເປັນຜູ້ບອກຂ້າພະເຈົ້າວ່າຊັ້ນຊະ. ຂ້າພະເຈົ້າຈະບໍ່ໄດ້ສະຫຼຸບໃຫ້ແກ່ພວກທ່ານ. ອັນນີ້ເນຍ ພວກທ່ານຟັງເອງ. ອັນນີ້ນີ້ຄືສຽງຂອງປະຊາຊົນລາວໃນ ວ່າທາງປະຊາຊົນພວກເພິ່ນຫັ້ນມັກບໍ່ ຫຼືວ່າບໍ່ມັກ ເພິ່ນຄິດແນວໃດ. ພີ່ນ້ອງກໍໄດ້ຍິນເອງ. ແລະກໍອີກເລື່ອງໜຶ່ງ ທ່ານຜູ້ຊົມທີ່ເຄົາລົບ, ໃນຕອນນີ້ພວກເຮົາຈະມາຟັງພ້ອມໆກັນ. ແຕ່ອັນນີ້ກໍເປັນວິດີໂອທີ່ເພິ່ນລົງຢູ່ໃນ YouTube ແລະກໍລົງໃນ Facebook ອີກດ້ວຍ ທ່ານຜູ້ຊົມທີ່ເຄົາລົບ. ອັນນີ້ນີ້ ຂ້າພະເຈົ້າກໍບໍ່ໄດ້ມີການຕັດຕໍ່ແຕ່ປະການໃດ. ທຸກຢ່າງເພິ່ນລົງແນວໃດ ຂ້າພະເຈົ້າກໍເອົາມາລົງຕາມທີ່ເພິ່ນເຈົ້າຂອງຂອງວິດີໂອນັ້ນ ແບບນັ້ນ. ຂ້າພະເຈົ້າບໍ່ໄດ້ມີການຕັດຕໍ່ປະການໃດເດີພີ່ນ້ອງເດີ. ອັນນີ້ເພິ່ນລົງແນວໃດ ຂ້າພະເຈົ້າກໍເອົາມາລົງແບບນັ້ນ. ແຕ່ວ່າກໍຄິດວ່າທາງຜູ້ເຈົ້າຂອງວິດີໂອ ຫຼືວ່າເຈົ້າຂອງຄລິບນີ້ ກໍຄິດວ່າເພິ່ນເອງຄືຊິພິຈາລະນາແລ້ວວ່າທຸກຢ່າງນັ້ນ, ແຕ່ວ່າສາເຫດທີ່ຂ້າພະເຈົ້າບໍ່ໄດ້ເຊັນເຊີຫັ້ນ ກໍຍ້ອນວ່າພວກເຮົາຫັ້ນກໍຄິດວ່າທຸກຢ່າງຫັ້ນຄົງຈະບໍ່ມີບັນຫາ ແລະກໍທຸກຢ່າງຫັ້ນກໍແບບວ່າພວກເຮົາຫັ້ນບໍ່ໄດ້ຕັດ ບໍ່ໄດ້ຕໍ່ ບໍ່ໄດ້ເຕີມ, ມີແນວໃດພວກເຮົາກໍລົງແນວນັ້ນ. ເອົາ ຟັງພ້ອມກັນ ທ່ານຜູ້ຊົມ. ສະບາຍດີເນາະ, ມື້ນີ້ຂ້າພະເຈົ້າກໍອອກຄລິບວິດີໂອມາມື້ນີ້ ກໍບໍ່ມີຫຍັງຫຼາຍ ເພາະວ່າເຮົາຈະວິພາກວິຈານ ແລ້ວກໍມາຕຳໜິຕິຕຽນກັນ ເລື່ອງການໃຊ້ນະໂຍບາຍຂອງລັດຖະບານລາວເຮົານີ້ແຫຼະ, ໂດຍສະເພາະການໃຊ້ນະໂຍບາຍການຫັນທີ່ດິນເປັນທຶນ ແລະ ການໃຊ້ນະໂຍບາຍທີສອງນີ້ກໍຈະເວົ້າເຖິງການໃຊ້ພະລັງງານເນາະ, ກໍຄືຫັນເອົາປະເທດລາວນີ້ເປັນໝໍ້ໄຟຂອງອາຊຽນເນາະ. ອັນນີ້ສິ່ງເຫຼົ່ານີ້ນີ້ເປັນການໃຊ້ນະໂຍບາຍທີ່ຜິດພາດທີ່ສຸດທັງສອງດ້ານອັນນີ້ຂອງລັດຖະບານລາວເນາະ. ຄືຢ່າງທີ່ເຮົາຮັບຮູ້ກັນແລ້ວວ່າ ປະເທດເຮົາປັດຈຸບັນນີ້ກໍຄືປົກຄອງໂດຍລະບົບຜະເດັດການເນາະ, ມີພັກດຽວປົກຄອງເນາະ, ຄືເຂົາເອີ້ນວ່າບໍ່ໄດ້ໃຫ້ສິດທິເສລີພາບໃນປະຊາຊົນຕຳໜິຕິຕຽນ. ຄືຂ້າພະເຈົ້າເວົ້າມານີ້ກະເນາະ, ອອກຄລິບວິດີໂອມານີ້ກະ ພາກລັດກໍບໍ່ພໍໃຈເປັນຢ່າງຍິ່ງເນາະ, ກໍຊິວ່າຕໍ່ຕ້ານພາກລັດ ອັນນັ້ນກໍບໍ່ແມ່ນເນາະ. ກໍຄືແນວຄວາມຄິດຂອງຂ້າພະເຈົ້າຄົນລຸ້ນໃໝ່ ກໍຕ້ອງໄດ້ຕຳໜິຕິຕຽນ. ຂ້າພະເຈົ້າກໍໃນນາມຄົນຂອງປະຊາຊົນເນາະ, ໃນນາມເຈົ້າຂອງປະເທດລາວຜູ້ໜຶ່ງ ຈະຕ້ອງມີຄວາມຄິດຄວາມເຫັນປະກອບກັບພັກກັບລັດເນາະ. ຄືຕຳໜິຕິຕຽນການໃຊ້ນະໂຍບາຍທີ່ເຮົາໄດ້ຮັບຜົນກະທົບໂດຍກົງເນາະ. ໜຶ່ງ ການຫັນທີ່ດິນເປັນທຶນຂອງລັດ ຂອງພາກລັດ ໄປຍຶດເອົາດິນຂອງເຂົາເຈົ້າ ຂອງປະຊາຊົນ ໄປຂາຍສຳປະທານໃຫ້ແກ່ຈີນ ໃຫ້ແກ່ຫວຽດນາມ ໃຫ້ແກ່ໄທເນາະ, ກຸ່ມທຶນໄທ ທຶນຈີນ ທຶນຫວຽດນາມ ເອົາໄປເຮັດຫຍັງ? ເອົາໄປເຮັດປູກຢາງພາລາເນາະ. ເຂົາເຈົ້າບໍ່ເຫັນດີຍິນຍອມ ກໍຫາເລື່ອງໃສ່ເຂົາ ຕູ່ໃສ່ເຂົາວ່າຕໍ່ຕ້ານແນວທາງນະໂຍບາຍຂອງພາກລັດ. ອັນສິ່ງເຫຼົ່ານີ້ເປັນສິ່ງທີ່ບໍ່ຖືກຕ້ອງ. ພວກທ່ານຄິດໃໝ່ທຳໃໝ່ເນາະ. ອັນນີ້ພວກທ່ານຈະຕ້ອງໃຊ້ສະໝອງ, ບໍ່ໝາຍຄວາມວ່າໃຊ້ອຳນາດເນາະ, ເບັ່ງກ້າມວ່າຕົວເອງນີ້ມີອຳນາດໄປກົດຂີ່ປະຊາຊົນເນາະ, ບໍ່ໃຫ້ມີສິດການປາກເວົ້າເນາະ. ສິ່ງເຫຼົ່ານີ້ບໍ່ຖືກຕ້ອງທີ່ສຸດ, ທົ່ວໂລກເຂົາປະນາມເນາະ ແລະ ເຂົາຊີ້ໜ້າພວກທ່ານວ່າເປັນຜະເດັດການເນາະ. ພວກທ່ານຈະຕ້ອງຍຸຕິການໃຊ້ອຳນາດສິ່ງເຫຼົ່ານີ້ເນາະ, ຈະຕ້ອງໃຫ້ສິດທິປະຊາຊົນເນາະ ຢ່າງເຕັມສ່ວນເປັນເຈົ້າຂອງປະເທດທີ່ແທ້ຈິງເນາະ. ສອງ ກ່ຽວກັນກັບຕຳໜິການໃຊ້ນະໂຍບາຍທີ່ວ່າທາງດ້ານພະລັງງານ ກໍຄືເອົາປະເທດລາວເປັນໝໍ້ໄຟຂອງອາຊຽນ. ອັນນີ້ເປັນຂໍ້ຜິດພາດອັນມະຫັນທີ່ສຸດ, ກໍຄືບໍ່ມີປະເທດໃດຄິດຄືຜູ້ນຳຜະເດັດການຂອງລາວປັດຈຸບັນນີ້ເນາະ, ບໍ່ມີປະເທດໃດຄິດ. ຕັດໄມ້ ສ້າງເຂື່ອນເນາະ ຂາຍເປັນສິນຄ້າເນາະ. ປະເທດໃດເຂົາຄິດຄືພວກທ່ານ? ເຂົາເຈົ້າອະນຸລັກຮັກສາປ່າໄມ້ ອະນຸລັກຮັກສາຕົ້ນນ້ຳລຳທານໃຫ້ອຸດົມສົມບູນ ບໍ່ໃຫ້ທຳລາຍສິ່ງແວດລ້ອມ ລະບົບນິເວດຕ່າງໆ ອັນນັ້ນເນາະ. ອັນນີ້ກໍເປັນຂໍ້ຜິດພາດທີ່ສຸດເນາະ ສ້າງເຂື່ອນ ໄປຢືມເງິນຈາກທະນາຄານຂອງໄທ ໄດ້ທັງດອກເບ້ຍທະນາຄານຂອງໄທເນາະ ໄດ້ທັງເງິນຕົ້ນເນາະ. ອັນນີ້ເປັນສິ່ງທີ່ບໍ່ຖືກຕ້ອງ ເຂົາເອີ້ນວ່າເນາະ ເປັນການລົງທຶນແບບໃດອັນນີ້ເນາະ ໃຫ້ເບິ່ງຄືນເນາະ. ຫັ້ນເປັນໝໍ້ໄຟຂອງອາຊຽນ ຂ້າພະເຈົ້າບໍ່ເຫັນດີທີ່ສຸດເນາະ ເພາະວ່າສ້າງເຂື່ອນເຕັມໄປໝົດເນາະ. ຍຸຕິໄດ້ແລ້ວນະໂຍບາຍແບບບ້າປ່ວງ ເຂົາເອີ້ນວ່າເນາະ. ປະເທດສິງກະໂປ ເຂົາບໍ່ຈຳເປັນຕ້ອງສ້າງເຂື່ອນໄຟຟ້າ ບໍ່ຈຳເປັນຕ້ອງໄປຕັດໄມ້ຂາຍເນາະ. ຍຸຕິໄດ້ແລ້ວເນາະ ສິ່ງເຫຼົ່ານີ້. ຄິດໃໝ່ທຳໃໝ່ ພວກທ່ານຈະຕ້ອງໃຫ້ຄົນລຸ້ນໃໝ່ຂຶ້ນມາຄິດເນາະ. ເຕົ້າລ້ານປີເນາະ ເຂົາເອີ້ນວ່າ ບໍ່ຈຳເປັນ. ດຽວນີ້ເຫັນບໍ່ ເຟສບຸກກໍເປັນສິນຄ້າ ມີຕົວຕົນບໍ່? ຢາຮູກໍເປັນສິນຄ້າ. ເຂົາເອີ້ນວ່າອອກມາຈາກແນວຄວາມຄິດທັງນັ້ນ. ບໍ່ໄດ້ໝາຍຄວາມວ່າປະເທດເຂົາຈະຕ້ອງຕັດໄມ້ຂາຍ ສ້າງເຂື່ອນໄຟຟ້າ ຂາຍໄຟຟ້າ. ເປັນແນວຄວາມຄິດທີ່ເຂົາເອີ້ນວ່າຄົນບໍ່ມີສະໝອງ ເຂົາເອີ້ນວ່າເນາະ. ພວກທ່ານຈະຕ້ອງໄດ້ຟັງໃນກົມການເມືອງເນາະ. ບໍ່ໝາຍຄວາມວ່າແນວຄວາມຄິດແຕກຕ່າງວ່າຂ້າພະເຈົ້າຕໍ່ຕ້ານພາກລັດ. ອັນນີ້ເປັນສິ່ງທີ່ຈະຕ້ອງ ຄົນລຸ້ນໃໝ່ ເຮົາບໍ່ຕ້ອງຢ້ານຫຍັງໝົດທຸກມື້ນີ້ເນາະ. ເນາະ ນານາຊາດເຂົາກໍຮັບຮູ້ໝົດເນາະ ມັນເປັນສິດທິຂອງເຂົາເຈົ້າເນາະ. ພວກທ່ານຈະຕ້ອງໄດ້ເຄົາລົບເນາະ ສິດທິຂອງເຂົາເຈົ້າເນາະ ສິດທິມະນຸດເຂົາເອີ້ນວ່າເນາະ. ອັນນີ້ປະເທດເຮົາລະເມີດສິດທິມະນຸດຂັ້ນຮ້າຍແຮງທີ່ສຸດ ກໍຄືຄົນໃດອອກມາເວົ້າມາວ່ານີ້ ຕຳໜິຕິຕຽນພາກລັດ ເພາະວ່າເຂົາຕໍ່ຕ້ານພາກລັດເນາະ. ອັນນີ້ເຮົາບໍ່ຕ້ອງຢ້ານເດີ້ ຄົນລຸ້ນໃໝ່ອອກມາເວົ້າໂລດ ຊີ້ໜ້າໂລດເຈົ້າໜ້າທີ່ຂັ້ນລະດັບທ້ອງຖິ່ນໄປເຖິງສູນກາງ ໄປເຖິງກົມການເມືອງເນາະ. ອັນນີ້ເຮົາບໍ່ຕ້ອງຢ້ານຫຍັງໝົດ ສິ່ງເຫຼົ່ານີ້ ບໍ່ມີໃຜຊິຢູ່ຄ້ຳຟ້າເນາະ. ເຮົາຈະຕ້ອງເຄົາລົບເຊິ່ງກັນແລະກັນໃນຄວາມຄິດເນາະ. ອັນນີ້ເອົາສ່ຳນີ້ກ່ອນ ສຳລັບມື້ນີ້ກໍເນາະ ເປັນວັນທີ 1 ເດືອນທັນວາ ປີ 2014 ເນາະ. ມື້ອື່ນເປັນວັນທີ 2 ທັນວາ ແຕ່ຂ້າພະເຈົ້າກໍບໍ່ໄດ້ໃນນາມສ່ວນຕົວແລ້ວ ກໍບໍ່ໄດ້ດີອົກດີໃຈ ເຖິງຈະເປັນວັນຊາດຂອງລາວທີ່ປົກຄອງດ້ວຍລະບົບຜະເດັດການກຳມະຊີບເນາະ ຫຼືວ່າລະບົບຄອມມູນິດເນາະ. 30 ກວ່າປີ ເກືອບ 40 ແລ້ວ ທີ່ພວກຂ້າພະເຈົ້າໄດ້ເກີດ ແລະ ເຕີບໃຫຍ່ໃນລະບອບຜະເດັດການອັນນີ້. ບໍ່ມີສິ່ງໃດທີ່ຈະດີຂຶ້ນເລີຍເນາະ ມີແຕ່ເສື່ອມລົງ ເສື່ອມລົງ ຂາຍຊາດຂາຍແຜ່ນດິນເນາະ. ຫາເລື່ອງໃສ່ເຂົາເຈົ້າຄົນລຸ້ນກ່ອນໆ ໃນກ່ອນວ່າເຂົາເຈົ້າຂາຍຊາດ ເຂົາເຈົ້າຂາຍຫຍັງແດ່? ແຕ່ວ່າຄົນລຸ້ນໃໝ່ເຫັນກັບຕາເນາະ. ພວກທ່ານເອງເນຍເປັນຄົນຂາຍຊາດ ເຂົາເອີ້ນວ່າເນາະ ຂາຍໄປໝົດ ທຸກສິ່ງທຸກຢ່າງ ຄືຂ້າພະເຈົ້າເຫັນດຽວນີ້ນີ້ເນາະ ຫຼືວ່າຫຼາຍໆທ່ານກໍເຫັນເນາະ. ຢ່າງທ່ານສົມບັດ ສົມພອນ ອອກມາເວົ້າໜ້ອຍ ຕຳໜິຕິຕຽນການໃຊ້ນະໂຍບາຍຂອງພວກທ່ານ ເລື່ອງການພັດທະນາເນາະ. ອັນນີ້ຄືຈັບເອົາຂອງລາວໄປເນາະ ບໍ່ໃຫ້ຮູ້ຮ່ອງຮອຍຫຍັງໝົດ. ອັນນີ້ບໍ່ແມ່ນສີມືໃຜໃດເນາະ ຄົນທົ່ວໂລກເຂົາກໍຮູ້ນະ ແມ່ນພາກລັດ ສີມືຂອງພາກລັດເອງເນາະ. ຊິມາຕົວະໃຜ ອັນນີ້ກໍຕົວະບໍ່ໄດ້ເນາະ ເຂົາເອີ້ນວ່າ ຊິມາໃຊ້ຄືເກົ່າ ບໍ່ຮູ້ບໍ່ເຫັນບໍ່ຈັກ ອັນນັ້ນນະ ເປັນໄປບໍ່ໄດ້ພວກທ່ານເນາະ. ພວກທ່ານຈະຕ້ອງເຄົາລົບໃນສິດທິຂອງປະຊາຊົນຂັ້ນພື້ນຖານ ຢ່າໄປກົດຂີ່ຂູດຮີດເຂົາເຈົ້າເນາະ. ຄົນລຸ້ນໃໝ່ບໍ່ຍອມຮັບເອົາແທ້ໆເນາະ. ອອກມາເລີຍ ອອກມາວິພາກວິຈານໄດ້ແລ້ວເນາະ. ສຳລັບມື້ນີ້ກໍຂໍຂອບອົກຂອບໃຈຫຼາຍ. ສະບາຍດີທ່ານ. ທ່ານຜູ້ຊົມທີ່ເຄົາລົບ, ນັ້ນກໍເປັນສຽງຂອງພີ່ນ້ອງລາວໃນຂອງພວກເຮົາ. ທ່ານຜູ້ຊົມທີ່ເຄົາລົບ, ພວກທ່ານຟັງເອງ ແລະ ບອກຂ້າພະເຈົ້າເອງວ່າເປັນໃດ. ຕອນນີ້ເລື່ອງກ່ຽວກັບເລື່ອງການສິດທິຂັ້ນພື້ນຖານທີ່ຂ້າພະເຈົ້າເວົ້າແລ້ວເວົ້າອີກ ສາຍແລ້ວສາຍອີກ ທັງ YouTube ທັງ Facebook ຫຼາຍສະຖານທີ່ກ່ຽວກັບເລື່ອງ Basic Human Rights ທີ່ຂ້າພະເຈົ້າເອງໄດ້ພະຍາຍາມສິດສອນໃຫ້ຄົນລາວໄດ້ຮູ້ກ່ຽວກັບເລື່ອງລະບົບ ແລະ ພ້ອມດ້ວຍກົດເກນຂອງ Basic Human Rights ຫຼືວ່າສິດທິມະນຸດຊົນຂັ້ນພື້ນຖານຂອງອົງການສະຫະປະຊາຊາດ. ຕອນນີ້ປະຊາຊົນເຂົາເຈົ້າໄດ້ເລີ່ມຮຽນຮູ້, ເຂົາເຈົ້າໄດ້ເລີ່ມຄົ້ນຄວ້າເບິ່ງວ່າສິ່ງໃດຜິດ, ສິ່ງໃດຖືກ. ບໍ່ແມ່ນວ່າປະຊາຊົນ, ຂະໜາດວ່າຄົນລຸ້ນໃໝ່ ເພິ່ນວ່າລູກໆຫຼານໆເຮົາລຸ້ນໃໝ່, ເຂົາເຈົ້າເກີດໃໝ່ໃຫຍ່ລຸ້ນນີ້, ເຂົາເຈົ້າກໍຍັງຮູ້ແຫຼະ. ເຂົາເຈົ້າເກີດຢູ່ໃນລະບອບນີ້, ບໍ່ແມ່ນວ່າເຂົາເຈົ້າບໍ່ຮູ້ເດ້, ບໍ່ແມ່ນວ່າປະຊາຊົນເຂົາເຈົ້າບໍ່ຮູ້. ເຂົາເຈົ້າເລີ່ມຮູ້ແຫຼະ, ເຂົາເຈົ້າກໍເລີ່ມຮຽນເຂົ້າທຸກສິ່ງທຸກຢ່າງ, ເລີ່ມຫັນເຂົ້າໄປວ່າ ໂອ້ ທຸກສິ່ງທຸກຢ່າງ, ສິ່ງທີ່ຜິດເຂົາເຈົ້າກໍຮູ້, ສິ່ງທີ່ຖືກເຂົາເຈົ້າກໍຮູ້. ພວກທ່ານຟັງເອງ ສິ່ງທີ່ນີ້ຈັ່ງຊີ້ແຫຼະ ທ່ານຜູ້ຊົມທີ່ເຄົາລົບ. ອັນນີ້ພວກເຮົາຫັ້ນກໍຈະຕ້ອງໄດ້ເບິ່ງວ່າບັນຫາຕົ້ນຕໍມັນຫັ້ນຢູ່ທີ່ໃດ. ພວກເຮົາເບິ່ງໄປພ້ອມໆກັນ, ຟັງໄປພ້ອມກັນ ທ່ານຜູ້ຊົມທີ່ເຄົາລົບ. ອັນນີ້ນີ້ ທາງຂ້າພະເຈົ້າເອງກໍຂໍສັນເສີນທາງພີ່ນ້ອງລາວໃນຂອງພວກເຮົາ ທີ່ພວກເພິ່ນມີຄວາມຮັກຊາດອັນແຮງກ້າ ທີ່ວ່າພະຍາຍາມໄດ້ອອກມາເວົ້າ. ຟັງເບິ່ງຄລິບຕໍ່ໄປ ທ່ານຜູ້ຊົມ. ສະບາຍດີພໍ່ແມ່ພີ່ນ້ອງຊາວລາວທີ່ຫຼິ້ນອິນເຕີເນັດກັນ ຫຼືວ່າເຟສບຸກ. ຢາກໃຫ້ຮູ້ໄວ້ ທີ່ຂ້ອຍເຮັດຄລິບແລກ ຄລິບທຳອິດຂ້ອຍເຮັດອອກມານີ້ ຂ້ອຍກໍຢາກສະແດງຄວາມຄິດເຫັນ ເຮັດຄລິບອອກມາໃຫ້ພໍ່ແມ່ພີ່ນ້ອງ ຍິງຊາຍນ້ອຍໃຫຍ່ທັງຫຼາຍ ໄດ້ຮູ້ວຽກບ້ານການເມືອງຂອງລາວເຮົາ ຄວາມເປັນຈິງ ເວົ້າງ່າຍໄປ ກໍຢາກໃຫ້ຮູ້ໄວ້ວ່າລາວເຮົາມັນພັດທະນາບໍ່ ຫຼືບໍ່ພັດທະນາ. ພັດທະນາມາ 40 ປີກໍບໍ່ເຫັນຫຍັງດີຂຶ້ນ, ເອົາໄປມາລະຖອຍຫຼັງລົງໄສ້ໆ ຄືຈັ່ງອັນຢຽບຕອກລົງຂີ້ຕົມນີ້. ລັດຖະບານລາວກໍໄດ້ ທຸກມື້ນີ້ນັບມື້ນັບເຮັງ ຄ່າຄອງຊີບກໍແພງ ອີ່ຫຍັງກໍແພງ ຄ່າລົດ ຄ່າເຮືອ ຄ່າເຮືອກໍແພງ ເສດຖະກິດກໍແພງ ການກິນ ການຢູ່ ການໃຊ້ກໍແພງເບິດ. ຍ້ອນຫຍັງ? ສ່ຳບໍ່ໜຳຄ່າແຮງງານບັດຖືກລົງ ຕ່ຳລົງເທື່ອ ໂກງກັນທັງໄສ້ ຜູ້ເປັນນາຍມາກໍໂກງປະຊາຊົນ ເພື່ອຢາກໄດ້ອັນຊັບສິນທີ່ໂຕຮຽນມາ ແລະ ຂົ່ມຂູ່ກັນລົງ ເອົາໄປເອົາມາແລ້ວກໍໄດ້. ຄັນວ່າຮຽນເຖາະ ກໍໄດ້ຈ້າງຮຽນ ຈ້າງເບິດເປັນຫຼາຍລ້ານຫຼາຍແສນ. ຄັນວ່າໄດ້ຮຽນຈົບແລ້ວ ແລ້ວກໍຍັງມາຈ້າງອັນເຂົ້າເຮັດລາຊະການອີກ. ຄັນວ່າໄດ້ເຮັດລາຊະການແລ້ວ ກໍຍັງມາອັນກິນເງິນພາສີຂອງປະຊາຊົນ ບັດນີ້ລະ ຂູດຮີດກັນຕໍ່ໆລົງມາ ເອົາໄປເອົາມາແລ້ວໄດ໋ ຂູດຮີດປະຊາຊົນ ຜູ້ທຸກກໍຂູດລົງແບກໄສ້ ເອົາໄປເອົາມາລະ. ຍ້ອນຫຍັງ? ກໍຍ້ອນຄົນສ່ວນໃຫຍ່ຂອງລາວນີ້ເຮັດວຽກນຳພາກລັດເບິດ ອັນໃດກໍໄດ້ ຜູ້ໃດກໍແບບທຸກ. ທີ່ຈິງນະມັນບໍ່ແມ່ນຈັ່ງຊັ້ນດອກ. ອັນໃດເຮືອນມັນຊິຮົ່ວ ມັນກໍຕ້ອງຮົ່ວມາແຕ່ແປຢູ່ແລ້ວ. ລາວເຮົາມັນຊິທຸກ ຊິຍາກ ຊິຮັ່ງ ຊິມີ ກໍຕ້ອງເປັນຢູ່ທີ່ຕົ້ນ ບໍ່ແມ່ນເປັນທີ່ປາຍ. ຕ້ອງແກ້ທີ່ຕົ້ນ. ສິ່ງທີ່ຂ້ອຍເວົ້າອອກມານີ້ ເພື່ອໃຫ້ປະຊາຊົນຮູ້ໄວ້ວ່າ ມັນໃຫ້ຮູ້ຄວາມຈິງຂອງຊາດລາວເຮົາ. ເບິ່ງຕິລະ ພະນັກງານລັດຖະກອນທັງຫຼາຍນີ້ ໂອ້ຍ ໄດ້ເປັນເຈົ້າເປັນນາຍນີ້ ໃຫຍ່ໂຕຫຼາຍ ຄວາມສະໜຸກນີ້ສະບາຍຫຼາຍ ແຕ່ປະຊາຊົນນີ້ທຸກ ແດກເງິນພາສີຂອງປະຊາຊົນນີ້ແຫຼະ ຂູດລົງຈົນທຸກຈົນຍາກ ບໍ່ມີຮອດເຂົ້າຊິກິນພຸ້ນລະໄປ ເວົ້າງ່າຍເຖາະ. ຂ້ອຍກໍຢາກເຮັດຄລິບອອກມາ ຍ້ອນຫຍັງ? ຍ້ອນລາວເຮົານີ້ມັນປົກຄອງດ້ວຍຜະເດັດການ ອຳນາດຂອງແກວແດງ. ກໍຍ້ອນຫຍັງ? ຍ້ອນບັກທອງສິງ ແລ້ວກໍທອງສິງ ທຳມະວົງ ແລ້ວກໍບັກອັນ ຈູມມາລີ ໄຊຍະສອນ. ພວກນີ້ແຫຼະ ພວກສອງຄົນອຳນາດໃຫຍ່ຜະເດັດການ. ໃຈຂ້ອຍລະກໍຢາກ ບ້າ ຢາກເຕະມັນລົງຈາກອັນເປັນນາຍລາວພຸ້ນແຫຼະ. ເອົາຄົນລາວນີ້ເປັນປະຊາທິປະໄຕ ເອົາ ມັນຈຶ່ງຈະເລີນ. ເອົາປະຊາຊົນເຮົານີ້ພັດທະນາກັນເອງ ຄືຊິຈະເລີນໄວກວ່ານີ້. ອັນນີ້ພັດທະນາມາ 40 ປີ ບໍ່ເຫັນຫຍັງມີຫຍັງດີຂຶ້ນ. ເອົາໄປເອົາມາລະຖອຍຫຼັງລົງໃສ່ ຊັບພະຍາກອນປ່າໄມ້ກໍເບິດ. ເອົາໄປມາລະ ເຮົາຖະໜົນຫົນທາງ ທາງເລກທີ 13 ໃຕ້ນີ້ ມາ ທາງເລນດຽວໜຶ່ງ ສອງເລນກໍທາງຍາກ. ມຶງເບິ່ງທາງປະເທດໄທຕິ ມີຮອດຫົກເລນ ເຈັດເລນ ແປດເລນໄປ. ເອົາໄປມາລະ ໄທລະມີຮອດອັນທາງຖະໜົນລອຍຟ້າພຸ້ນ. ມັນລະບໍ່ຮູ້ຈັກອາຍອີ່ສັງ ບັກທອງສິງ ບັກຈຸ່ມ. ຂໍໂທດທ່ານຜູ້ຊົມ. ກະໝາຍຄວາມວ່າພວກເຮົາ ອັນນ່າ ທີ່ຊ່ອງຂອງພວກເຮົາ ກະນັ້ນແຫຼະ ພວກເຮົາມີການເຊັນເຊີໜ້ອຍໜຶ່ງ. ຖ້າຫາກວ່າຄັນແນວທີ່ຄຳເວົ້າທີ່ບໍ່ສຸພາບ ພວກເຮົາກໍຕ້ອງໄດ້ເຊັນເຊີອອກ. ຕ້ອງຂໍໂທດນຳທ່ານຜູ້ຊົມຫຼາຍໆ ທ່ານຜູ້ຊົມ. ແຕ່ວ່າໃນຄັ້ງຕໍ່ໄປ ຂ້າພະເຈົ້າກໍຈະພະຍາຍາມນັ້ນເບິ່ງກ່ອນ ຕ້ອງຈະຫານັ້ນແຫຼະ ເພາະວ່າເນື້ອໃນກໍເປັນເລື່ອງທີ່ດີທ່ານຜູ້ຊົມ, ແຕ່ວ່າອັນນີ້ນີ້ກໍແປວ່າຄຳເວົ້າ ເພາະວ່າພວກເຮົາ ອັນນ່າ ບໍ່ມີຕົວສຽງປີບຈັ່ງຊັ້ນນະ. ຂ້າພະເຈົ້າກໍຢາກໃຊ້ຢູ່ ແຕ່ວ່າຕ້ອງໄດ້ໄປຊອກຊອບແວເບິ່ງກ່ອນທ່ານຜູ້ຊົມ. ແຕ່ເຖິງແນວໃດກໍຕາມ ພີ່ນ້ອງກໍໄດ້ຍິນກ່ຽວກັບເລື່ອງພີ່ນ້ອງລາວໃນຂອງພວກເຮົາພະຍາຍາມອອກມາເວົ້າມາວ່າ ເພື່ອໃຫ້ທາງປະຊາຊົນໃນທົ່ວໂລກພາກັນໄດ້ຮັບຮູ້ວ່າເລື່ອງເຫດການທີ່ເກີດຂຶ້ນຢູ່ໃນລາວ ທ່ານຜູ້ຊົມທີ່ເຄົາລົບ. ອັນນີ້ນີ້ກໍເປັນເລື່ອງທີ່ທຸກຝ່າຍ ທຸກຄົນ ບໍ່ວ່າລາວໃນ ບໍ່ວ່າລາວນອກ ເປັນຫ່ວງຊະຕາກຳເຫດການບ້ານເມືອງ ທ່ານຜູ້ຊົມທີ່ເຄົາລົບ. ອັນນີ້ນີ້ກໍພວກເຮົາມາຟັງເບິ່ງແລ້ວ ທາງພີ່ນ້ອງລາວໃນມີຫຼາຍບັນຫາທີ່ເກີດຂຶ້ນ ບໍ່ວ່າທາງດ້ານການ grab land grab ຫຼືວ່າເພິ່ນໄປຍຶດເອົາດິນຫັ້ນ ເພິ່ນໄປ grab ເພິ່ນໄປຍຶດເອົາດິນຂອງພໍ່ແມ່ພີ່ນ້ອງປະຊາຊົນຫັ້ນ, ເລື່ອງການສ້າງເຂື່ອນນີ້, ເລື່ອງການຕັດໄມ້ນີ້, ເລື່ອງການໃຊ້ຄວາມຮຸນແຮງຜະເດັດການຫັ້ນ ເກືອບທຸກໆເລື່ອງ ແມ້ກະທັ່ງລາມໄປເຖິງຈົນເຖິງເລື່ອງການສຶກສາ ລາມໄປເຖິງກ່ຽວກັບເລື່ອງການສາທາລະນະສຸກ ອີ່ສັງຕ່າງໆ ປະຊາຊົນພົບບັນຫາຫຼວງຫຼາຍພາຍມາກຢູ່ໃນປະເທດລາວຂອງພວກເຮົາ. ທຸກຄົນກໍສະເໜີໃຫ້ພັກ ແລະ ລັດ ມີການທົບທວນ ຄົ້ນຄວ້າ ຊອກຫາວິທີແກ້ໄຂ. ຄັນເຮັດບໍ່ໄດ້ ກໍໃຫ້ຜູ້ທີ່ເຂົາເຈົ້າເຮັດໄດ້ ຜູ້ທີ່ເຂົາເຈົ້າບໍລິຫານໄດ້ຫັ້ນ ຂຶ້ນມາເຮັດແທນ ກໍດັ່ງທີ່ເຂົາເຈົ້າສະເໜີຫັ້ນແຫຼະ. ບໍ່ແມ່ນເຂົາເຈົ້າໃສ່ຮ້າຍປ້າຍສີ ເຂົາເຈົ້າກໍບອກວ່າບໍ່ແມ່ນໃສ່ຮ້າຍປ້າຍສີ ເຂົາເຈົ້າກໍເວົ້າວ່າບໍ່ແມ່ນເຂົາເຈົ້າຫັ້ນ against ຫຼືວ່າຕ້ານທານ ຕໍ່ຕ້ານລັດຖະບານ ບໍ່ແມ່ນ. ເຂົາເຈົ້າກໍວ່າບັນຫາມັນເກີດຂຶ້ນແນວນີ້ ເວົ້າຕາມຄວາມມີຈິງຂຶ້ນແບບນີ້ ໃຫ້ລັດຖະບານ ເພື່ອໃຫ້ພັກ ແລະ ລັດພິຈາລະນາຕົວເອງ. ເຂົາເຈົ້າກໍສ່ອງແສງພັກ ແລະ ລັດ ບໍ່ແມ່ນເຂົາເຈົ້າຕໍ່ຕ້ານ ອັນນີ້ນະ. ພວກເຮົາກໍຈຶ່ງວ່າເຂົ້າໃຈວ່າເລື່ອງທຸກເລື່ອງ ທ່ານຜູ້ຊົມທີ່ເຄົາລົບ ໝາຍຄວາມວ່າເປັນເລື່ອງທີ່ເກີດຢູ່ໃນພາຍໃນ ແລະ ບັນຫາຈຸດອ່ອນຫັ້ນແມ່ນຢູ່ທີ່ພັກ ແລະ ລັດ. ຖ້າບັນຫາຈຸດອ່ອນຢູ່ທີ່ພັກ ແລະ ລັດແລ້ວ ຂ້າພະເຈົ້າຈຶ່ງວ່າ ໂອ້ ກ່ຽວກັບທາງດ້ານທີ່ວ່າພວກເຮົາເອົາຄຳເວົ້າຂອງປະຊາຊົນ ແລະ ຈຸດອ່ອນຂອງພັກ ແລະ ລັດຫັ້ນ ທີ່ວ່າບໍ່ມີການພັດທະນາໃນຫຼາຍໆດ້ານຫັ້ນ ເອົາມາແບ່ງປັນໃຫ້ພີ່ນ້ອງປະຊາຊົນ ເພື່ອໃຫ້ເຖິງພັກ ແລະ ລັດ ເພື່ອຈະໄດ້ປັບປຸງຕົວເອງຂອງພວກເພິ່ນຫັ້ນ ເພື່ອປັບປຸງປະເທດ. ຖ້າເຮັດບໍ່ໄດ້ ແລະ ແມ່ນໃຫ້ລົງໃຫ້ລູກໃຫ້ຫຼານ ຜູ້ທີ່ເຂົາເຈົ້າມີປັນຍາ ຜູ້ທີ່ເຂົາເຈົ້າມີຄວາມຮູ້ຄວາມສະຫຼາດ ໃຫ້ເຂົາເຈົ້າບໍລິຫານປະເທດໃຫ້ຈະເລີນກ້າວໜ້າຕໍ່ໄປໃນພາຍພາກໜ້າ. ບໍ່ໝາຍຄວາມວ່າຄອງຜູ້ດຽວຕະຫຼອດ ເປັນໄປບໍ່ໄດ້ ເພາະປະເທດເປັນຂອງສ່ວນລວມ ບໍ່ແມ່ນຂອງຜູ້ດຽວ. ບັນພະບຸລຸດລາວບໍ່ແມ່ນສູ້ເພື່ອຮັກສາເອົາໄວ້ໃຫ້ຕັ້ງແຕ່ຜູ້ໜຶ່ງຜູ້ດຽວ ບໍ່ແມ່ນ. ເພິ່ນຮັກສາແຜ່ນດິນລາວເອົາໄວ້ໃຫ້ແກ່ລູກຫຼານຄົນລາວໝົດທຸກຄົນ. ອັນນີ້ເປັນຄວາມຈິງ ທ່ານຜູ້ຊົມທີ່ເຄົາລົບ. ບໍ່ແມ່ນປະເທດຊາດ ບໍ່ແມ່ນຂອງຜູ້ໜຶ່ງຜູ້ດຽວ ແລະ ບໍ່ແມ່ນຂອງພັກ ແລະ ລັດພຽງຜູ້ດຽວ ບໍ່ແມ່ນ. ອັນນີ້ຂໍຝາກໄວ້ຈັ່ງຊີ້ ແລ້ວກະທາງຂ້າພະເຈົ້າເອງກໍຂໍຂອບອົກຂອບໃຈນຳພີ່ໆນ້ອງໆ ນ້ອງໆນຸ່ງໆ ທັງລຸງທັງອາວ ໝົດທຸກຜູ້ທຸກຄົນທີ່ຢູ່ທາງໃນ ໄດ້ສິດທິ ໄດ້ໃຊ້ສິດທິເລື່ອງການປາກເວົ້າຂອງຕົວເອງສະເໜີຂຶ້ນມາ. ອັນນີ້ນີ້ກໍເປັນເລື່ອງທີ່ດີ ທີ່ວ່າພວກທ່ານເປັນທີ່ມີບັນຫາປະການໃດ ພວກທ່ານພະຍາຍາມເວົ້າອອກມາ ເພື່ອໃຫ້ພວກເພິ່ນ ເພື່ອໃຫ້ພັກ ແລະ ລັດນັ້ນປັບປຸງແກ້ໄຂ. ອັນນີ້ນີ້ຂໍສັນເສີນໃນນ້ຳໃຈຂອງພວກທ່ານທີ່ມີຄວາມກ້າຫານ ຮັກຊາດ ຮັກບ້ານເກີດເມືອງນອນ ແລະ ຮັກຄວາມເປັນທຳ. ອັນນີ້ແມ່ນຂ້າພະເຈົ້າເວົ້າອອກຈາກໃຈວ່າດ້ວຍຄວາມນັບຖືພວກທ່ານໝົດທຸກຄົນ. ວັນນີ້ກໍໄດ້ໝົດລົງພຽງເທົ່ານີ້ສາກ່ອນ ທ່ານຜູ້ຊົມທີ່ເຄົາລົບ. ຕໍ່ໄປເປັນລາຍການຂອງທ່ານ ດຣ ບົງສະຫວັນ ເພິ່ນຈະມາເວົ້າກ່ຽວກັບເລື່ອງປະຫວັດສາດຂອງປະເທດລາວ ຂອງຊາດລາວຂອງພວກເຮົາ ທ່ານຜູ້ຊົມທີ່ເຄົາລົບ. ໂອເຄ ດຽວມີເວລາວ່າງໂອກາດໜ້າພົບກັນໃໝ່ ທ່ານຜູ້ຊົມ. ວັນນີ້ຂ້າພະເຈົ້າຂໍອຳລາພີ່ນ້ອງໄປກ່ອນ ທຸກຄົນສະບາຍດີ.